ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານເຂົ້າປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການຄົນຮັກຊາດ ຄົນຮັກແຜ່ນດິນ ຂອງເຮືອພິເສດສາມເຫຼົ່າທັບທະຫານກ້າແຫ່ງພະລາຊະອານາຈັກລາວ ໃນແລງວັນສຸກ ວັນທີ 3 ກຸມພາ 2023 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ລັດຄາລິຟໍເນຍ. ທ່ານສາມາດເບິ່ງຍ້ອນຫຼັງໄດ້ທາງຢູທູບ ພາຍໃຕ້ແຊນແນວ ລາວເນັດທີວີ ແລະກະຢ່າລືມກົດຊັບສະໄຄຣບ໌ ເພື່ອຈະໄດ້ຕິດຕາມລາຍການຂອງທະຫານກ້າໃນປະເດັນການເມືອງ ການທວງເອົາເອກະລາດຂອງລາວຄືນມາຈາກຫວຽດນາມ. ພີ່ນ້ອງ, ມື້ນີ້ຈະມາເວົ້າຕໍ່ຈາກວານນີ້ ກ່ຽວກັບການເປັນມາຂອງລາວຂອງພວກເຮົາ ໃນຫຼາຍຮ້ອຍປີ ແລະກະເຖິງຂັ້ນຮອດ 1000 ປີຜ່ານໄປ, ເຊິ່ງສ່ວນໜຶ່ງຈະຢູ່ໃນປະຫວັດສາດທີ່ນັກວິທະຍາການເພິ່ນໄດ້ຈົດຂຽນລົງໄວ້, ແຕ່ສ່ວນໜຶ່ງເປັນມາຈາກ ແມ່ນເຫດການຈິງ ທີ່ເລື່ອງຈິງ ທີ່ພວກເຮົາສາມາດຈິນຕະນາການ ແລະ ຮັບຮູ້ເອົາດ້ວຍຕົນເອງຂຶ້ນມາໄດ້. ມື້ນີ້ຂ້າພະເຈົ້າຈະມາເສີມກ່ຽວກັບວານນີ້ ກ່ຽວກັບລາວຂອງພວກເຮົາທີ່ເຄີຍຕົກເປັນສາຍຫົວເມືອງຂຶ້ນໃຫ້ຫວຽດນາມມາຫຼາຍຮ້ອຍປີ ເກືອບຈະຮອດ 1000 ປີ. ພີ່ນ້ອງ, ມື້ນີ້ຈະມາເວົ້າກ່ຽວກັບການເປັນມາຂອງທຸງຊາດປະຈຳລາຊະອານາຈັກຂອງພວກເຮົາ ຄືມີສັນຍະລັກເປັນຊ້າງສາມສຽນນີ້ມາຈາກໃສ? ຫຼາຍສາດສະດາຈານກໍຈະເວົ້າໄປໃນຈິນຕະນາການຂອງເພິ່ນ ທີ່ເພິ່ນໄດ້ລຽບລຽງມາ ໃນເມື່ອໃນເວລາທີ່ລາວເຮົາໄດ້ຮັບເອກະລາດຈາກຝຣັ່ງເສດເນາະ, ເຊິ່ງມັນຈະແຕກຕ່າງກັບການລຽບລຽງຂອງຂ້າພະເຈົ້າ. ອັນນີ້ຂ້າພະເຈົ້າຈະເວົ້າເລື່ອງສິ່ງທີ່ຂ້າພະເຈົ້າຄິດວ່າເລື່ອງນີ້ເປັນເລື່ອງຈິງເນາະ, ກ່ຽວກັບການເປັນມາຂອງທຸງປະຈຳຊາດຂອງລາຊະອານາຈັກລາວ ໃນສັນຍະລັກທຸງເປັນກາຊ້າງສາມສຽນ. ພີ່ນ້ອງ, ມື້ວານນີ້ຂ້າພະເຈົ້າໄດ້ເວົ້າເຖິງວ່າລາວຂອງພວກເຮົານີ້ໄດ້ຕົກຢູ່ໃນການຄວບຄຸມຂອງຫວຽດນາມມາເກືອບ 1000 ປີເນາະ, ເທົ່າທີ່ຂ້າພະເຈົ້າສາມາດຈົດຈຳ ແລະ ບັນທຶກໄດ້ກໍພາຍໃນ 400 ປີ 500 ປີ. ພີ່ນ້ອງຈຳໄດ້ ພີ່ນ້ອງຈຳໄດ້ບໍ່ວ່າ ໃນສະໄໝເຈົ້າວິສຸນະລາດ ເກືອບຈະຮອດ 1000 ປີລະພີ່ນ້ອງ, 700-800 ປີ. ໃນສະໄໝເຈົ້າວິສຸນະລາດປົກຄອງລາຊະອານາຈັກລາວໃນສະໄໝນັ້ນ, ເພິ່ນໄດ້ເຄີຍເອົາຂີ້ຊ້າງໃສ່ກະບັ້ງໄມ້ໄຜ່ ແລ້ວກະອັດຄັກແນ່ ສົ່ງໄປໃຫ້ເປັນຂອງຂວັນຂອງລາຊະວົງແກ້ວ ພີ່ນ້ອງ, ຊຶ່ງເຮັດໃຫ້ແກ້ວບໍ່ພໍໃຈ, ມີຄວາມຄຽດແຄ້ນຢ່າງໜັກໜ່ວງ ທີ່ວ່າເປີດກະບັ້ງ ບອກກະບັ້ງອອກມາແລ້ວເປັນຂີ້ຊ້າງ. ອັນນີ້ໝາຍຄວາມວ່າຈັ່ງໃດ? ຂີ້ຊ້າງນີ້ຄືສິ່ງທີ່ປະຈຳຊາດລາວຂອງພວກເຮົາ, ບອກວ່າລາວນີ້ລະຈະເປັນລາວ, ລາວນີ້ລະຈະບໍ່ຍອມຕ່ຳຕ້ອຍ ແລະ ບໍ່ນ້ອຍໜ້າຂຶ້ນກັບຫວຽດນາມ ຫຼືວ່າຂຶ້ນກັບຢວນໃນສະໄໝນັ້ນ ພີ່ນ້ອງ. ອັນນີ້ຄືຄວາມທ້າທາຍຂອງຄົນໃນສະໄໝໂບລານນະການໃນເມື່ອກ່ອນ. ສ່ວນໃນສະໄໝນີ້ແມ່ນເຂົາໃຊ້ຂີປະນາວຸດເຂົ້າຫາກັນ, ແມ່ນສົ່ງລູກຈະຫຼວດ ລູກລະເບີດເຂົ້າຫາກັນ, ແຕ່ໃນສະໄໝກ່ອນນີ້ຄືໃຊ້ສັນຊາດຍານເຂົ້າຫາກັນ. ໂອເຄ ໃຫ້ເຂົ້າໃຈຈັ່ງຊັ້ນ. ແລ້ວຕໍ່ມາພີ່ນ້ອງ, ຫຼັງຈາກລາວຂອງພວກເຮົານີ້ເລີ່ມປ່ຽນລາຊະວົງມາຫຼາຍລາຊະວົງ ຕາມລະດັບກັນລົງມາ ຈົນເຖິງສະໄໝຂອງເຈົ້າ ອີຫຍັງ ຂ້າພະເຈົ້າຂໍໂທດ ລືມລະເນາະ, ຂ້າພະເຈົ້າຂໍຂ້າມໄປໂຕນີ້ ເພາະວ່າຂ້າພະເຈົ້າລືມລະເນາະ. ຈຶ່ງເຮັດໃຫ້ລາຊະວົງລາວຂອງພວກເຮົານີ້ເສື່ອມທາງດ້ານອຳນາດໃນການຕໍ່ຕ້ານພວກພັກຢວນນີ້ ພວກພັກແກ້ວນີ້ ພວກກຸ່ມແກ້ວນີ້. ໃນສະໄໝກ່ອນ ຢ່າລືມພີ່ນ້ອງ, ແກ້ວນີ້ມີແຕ່ແກ້ວອັນດຽວ. ໃນສະໄໝກ່ອນນັ້ນມີແຕ່ຫວຽດນາມ, ບໍ່ມີຫວຽດນາມໃຕ້, ມີຫວຽດນາມອັນດຽວກັນ, ມີຫວຽດນາມເປັນແຕ່ເໜືອຮອດໃຕ້ ເປັນຫວຽດນາມອັນດຽວກັນ. ຢ່າລືມພີ່ນ້ອງວ່າໃນສະໄໝກ່ອນນັ້ນຄືຫວຽດນາມອັນດຽວ, ບໍ່ມີໃຕ້ ບໍ່ມີເໜືອ. ໂອເຄ ຊຶ່ງໃນນັ້ນ ໃນເມື່ອກ່ອນນັ້ນ ຫວຽດນາມນັ້ນເຂົາເຂົ້າມາ ຫຼືວ່າພວກຢວນນັ້ນເຂົາເຂົ້າມາເຊື່ອມໂຍງຢູ່ໃນກັບຄົນລາວຂອງພວກເຮົານີ້ແຕ່ເໜືອຮອດໃຕ້. ສະນັ້ນຫັ້ນຈຶ່ງມີສາຍເລືອດຂອງແກ້ວນະມາກມາຍຢູ່ໃນລາວຂອງພວກເຮົາໃນເມື່ອກ່ອນ. ໂອເຄ ທີ່ຜູກຝັງສາຍເລືອດຢູ່ໃນກັບຄົນລາວຂອງພວກເຮົາ ຈຶ່ງເຮັດໃຫ້ເຫດການມັນສືບທອດການຕໍ່ສູ້ຂອງພວກວີລະບຸລຸດຂອງຫວຽດນາມນັ້ນ ເພື່ອເຮັດໃຫ້ການສາມັກຄີຂອງລາວຂອງພວກເຮົານີ້ແມ່ນເສື່ອມໂຍງລົງ, ບໍ່ໃຫ້ມີຄວາມສະຫຼາດ, ບໍ່ໃຫ້ມີຄວາມຮັກຊາດ, ບໍ່ໃຫ້ມີຄວາມສາມັກຄີຊາດ ພີ່ນ້ອງ ໃຫ້ເຂົ້າໃຈເນາະ. ບາດນີ້ຂ້າພະເຈົ້າຈະຍ້ອນຂຶ້ນໄປວ່າ ໃນເມື່ອໃນສະໄໝທີ່ຫວຽດນາມຍັງ ຄັນເວົ້າກໍສ່ຳຍຶດຄອງປະເທດລາວແຫຼະໃນເມື່ອກ່ອນ ໂອເຄ ກ່ອນຝຣັ່ງຈະເຂົ້າໄປໃນປະເທດລາວ, ກ່ອນຝຣັ່ງຈະເຂົ້າໄປໃນອາຊີອາຄະນີ ກໍແມ່ນຢວນ ພີ່ນ້ອງ ແກ້ວເຂົ້າໄປກ່ອນຢູ່ໃນລາວຂອງພວກເຮົາ ປົນເຊື້ອກັບຄົນລາວຂອງພວກເຮົາໃນສະໄໝກ່ອນນັ້ນ. ຊຶ່ງສາດສະດາຈານ ຫຼືວ່ານັກຂຽນປະຫວັດສາດຫຍັງ ເພິ່ນບໍ່ໄດ້ຂຽນລົງເຂົ້າ ບໍ່ໄດ້ຂຽນໃສ່ໃນປະຫວັດສາດ ປຶ້ມປະຫວັດສາດລາວ ແລ້ວເອົາເຂົ້າໄປສິດສອນຄົນລາວຂອງພວກເຮົາໃນລຸ້ນຕໍ່ໆມາໃນກົມສຶກສາເນາະ ເພິ່ນບໍ່ໄດ້ຂຽນລົງ ເພິ່ນບໍ່ໄດ້ບອກໄວ້ວ່າ ແກ້ວເຂົ້າມາໃນລາວໃນປີນັ້ນປີນີ້ເດີ ແກ້ວເຂົ້າມາ ຫຍັງລະ ຫົວມັນຂຶ້ນແບບງຽບໆບໍ ໃນລາວເຮົາບໍ ເພິ່ນບໍ່ຂຽນໄວ້ພີ່ນ້ອງ. ດັ່ງນັ້ນແລ້ວ ເຮົາຕ້ອງວິໄຈກັນວ່າແກ້ວເຂົ້າມາໃນລາວນີ້ ບໍ່ແມ່ນຈະເຂົ້າມາໃນຍຸກ 75 ຢ່າງດຽວ ເຂົາເຂົ້າມາແຕ່ 1000 ປີຂຶ້ນຫຼັງພຸ້ນພີ່ນ້ອງ. ເມື່ອນັ້ນ ໃນເມື່ອວ່າຝຣັ່ງເຂົ້າມາປົກຄອງ ຝຣັ່ງເຂົ້າມາປົກຄອງທາງເອເຊຍແລ້ວ ທາງອາຊີອາຄະເນແລ້ວ ໃນສາມຊາດອິນໂດຈີນ ຄືລາວ ຫວຽດນາມ ຂະເໝນ ກຳປູເຈຍນີ້ ຝຣັ່ງຈຶ່ງມີແຜນການວ່າຈະໃຫ້ສາມປະເທດນີ້ລວມກັນ ໂອເຄ ຈະໃຫ້ສາມປະເທດນີ້ລວມກັນເປັນອານາຈັກໜຶ່ງ. ອັນນັ້ນຄືຄວາມຕັ້ງໃຈຂອງຝຣັ່ງເສດໃນເມື່ອກ່ອນທີ່ເຂົາເຂົ້າມາໃໝ່ໆ ເພາະເຂົາບໍ່ຮູ້ຈັກວ່າໃຜເປັນໃຜ ເຂົາບໍ່ຮູ້ວ່າໃສຫວຽດນາມຢູ່ໃສ ເຂົາບໍ່ຮູ້ວ່າກຳປູເຈຍຢູ່ໃສ ເຂົາບໍ່ຮູ້ວ່າລາວຢູ່ໃສໃນເມື່ອກ່ອນ ເພາະວ່າລາວກໍບໍ່ມີເອກະລາດ ຫວຽດນາມກໍບໍ່ມີເອກະລາດ ກຳປູເຈຍກໍບໍ່ມີເອກະລາດ ບໍ່ມີສາຍນ້ຳແດນດິນ ບໍ່ມີເຂດແດນ ພີ່ນ້ອງ ໃນເມື່ອກ່ອນນັ້ນ ໂອເຄ ໃຫ້ເຂົ້າໃຈຈັ່ງຊັ້ນ. ອັນນີ້ເປັນຄວາມທີ່ວ່າຂ້າພະເຈົ້າໄດ້ຈິນຕະນາການ ແລະ ສຶກສາຂຶ້ນມາເອງ ຈຶ່ງເຮັດໃຫ້ຫວຽດນາມນັ້ນ ຫຼືວ່າຢວນນັ້ນບໍ່ພໍໃຈ ພີ່ນ້ອງ ບໍ່ພໍໃຈ. ໄດ້ຍິນຂ່າວມາວ່າຝຣັ່ງເສດຈະປັນເຂດແດນ ຈະປັນເຂດແດນໃຫ້ກຳປູເຈຍ ຈະປັນເຂດແດນໃຫ້ລາວ ຫວຽດນາມຈຶ່ງບໍ່ພໍໃຈ ແລ້ວກໍຈະປັນເຂດແດນໃຫ້ຫວຽດນາມໃຕ້ ຫວຽດນາມຈຶ່ງບໍ່ພໍໃຈ. ຄັນບໍ່ພໍໃຈແລ້ວ ຫວຽດນາມກໍຈຶ່ງມີແຜນການເອົາກອງກຳລັງພົນທະຫານເຂົ້າໂຈມຕີຝຣັ່ງເສດ ໂຈມຕີຝຣັ່ງເສດຢ່າງຍືບຍັບ ຢ່າງໜັກແໜ້ນ. ພີ່ນ້ອງ ທະຫານຝຣັ່ງເສດມີບໍ່ມາກພໍ ມີບໍ່ຫຼາຍພໍເທົ່າກັບທະຫານຫວຽດນາມ ຫຼືວ່າທະຫານຢວນ ຈຶ່ງເຮັດໃຫ້ຖານທັບຂອງຝຣັ່ງເສດນີ້ບໍ່ສາມາດຕໍ່ຕ້ານ ຫຼືວ່າຕ້ານທານກຳລັງຂອງຫວຽດນາມໄດ້ ຈຶ່ງໄດ້ຖອຍກຳລັງອອກ ຖອຍກຳລັງເຂົ້າໄປທາງລາວ ຖອຍເຂົ້າໄປເລື້ອຍໆ ຖອຍເຂົ້າໄປເລື້ອຍໆ ພີ່ນ້ອງ ຈົນເຖິງຂັ້ນວ່າໄປຍຶດໝັ້ນຢູ່ໃນດຽນບຽນຟູ ໂອເຄ ໄປຕັ້ງກອງກຳລັງພົນຢູ່ໃນດຽນບຽນຟູນັ້ນ ກໍເພື່ອຢາກຈະຕໍ່ຕ້ານຫວຽດນາມ ຂັບໄລ່ຫວຽດນາມນີ້ອອກຈາກແຜ່ນດິນລາວ ແລະ ດຽນບຽນຟູນັ້ນເຄີຍເປັນຂອງລາວເຮົາມາກ່ອນ ຕາມປະຫວັດສາດແລ້ວເປັນຂອງລາວຂອງພວກເຮົາ ດຽນບຽນຟູນັ້ນ. ຫວຽດນາມເຂົ້າຮຸກຮານປະເທດລາວ ເຂົ້າໂຈມຕີດຽນບຽນຟູ ຝຣັ່ງຕໍ່ຕ້ານເທົ່າທີ່ສາມາດຈະຕໍ່ຕ້ານ ບໍ່ໃຫ້ເສຍໄຊ ບໍ່ໃຫ້ເສຍດຽນບຽນຟູໃຫ້ຫວຽດນາມ ແຕ່ສຸດທ້າຍມາຝຣັ່ງເສດກໍບໍ່ສາມາດຕໍ່ຕ້ານ ຫຼືວ່າຕ້ານທານກຳລັງຂອງຫວຽດນາມໄດ້. ຝຣັ່ງເສດຈຶ່ງຂຽນຈົດໝາຍ ຫຼືວ່າສົ່ງສານມາທາງສະຫະປະຊາຊາດ ໃຫ້ຮຽກຮ້ອງໃຫ້ມີການເຈລະຈາ. ຝຣັ່ງເສດຈະຖອນກຳລັງອອກຈາກເອເຊຍ. ແຕ່ກ່ອນຝຣັ່ງເສດຈະຖອນກຳລັງອອກຈາກເອເຊຍ, ຝຣັ່ງເສດຂໍຄວາມຍຸຕິທຳຈາກສະຫະປະຊາຊາດວ່າ ຝຣັ່ງເສດຮັບຮູ້ວ່າຊາດລາວນີ້ມີຈິງ, ຊາດກຳປູເຈຍນີ້ມີຈິງ. ສະນັ້ນ ຈະບໍ່ຍອມໃຫ້ຫວຽດນາມນີ້ກືນເອົາປະເທດລາວ ແລະ ປະເທດກຳປູເຈຍ. ຝຣັ່ງເສດຈຶ່ງຮຽກຮ້ອງໄປທາງສະຫະປະຊາຊາດ ໃຫ້ສະຫະປະຊາຊາດນີ້ຊ່ວຍເຂົ້າມາເຈລະຈາກັບຫວຽດນາມ ຈົນໄດ້ລົງເອີຍກັນລົງມາໃນປີ 1954 ເປັນສັນຍາຄັ້ງສຸດທ້າຍຂອງຝຣັ່ງເສດກັບຫວຽດນາມ ມອບ ປັນເຂດແດນ ແລ້ວກໍມອບສ່ວນໜຶ່ງໃຫ້ລາວ ແລະກະປັນເຂດແດນສ່ວນໜຶ່ງໃຫ້ກຳປູເຈຍ ໃຫ້ຂະເໝນ ແລະກະລ່ວງໄປທາງຊາຍແດນປະເທດໄທຄືກັນ ພີ່ນ້ອງ. ອັນນີ້ຄືຄວາມເປັນຈິງທີ່ເກີດຂຶ້ນ. ຖ້າຝຣັ່ງເສດນັ້ນນະ ບໍ່ເຂົ້າໄປເຈລະຈາ ຫຼື ບໍ່ເຂົ້າໄປປົກປ້ອງຊາດລາວ ແລະ ຊາດຂະເໝນໃນຍຸກນັ້ນ, ຄຳວ່າຊາດລາວເຮົາຈະບໍ່ມີເລີຍ ພີ່ນ້ອງ, ບໍ່ມີເລີຍ. ລາວຂອງເຮົາບໍ່ມີຊາດ, ແມ່ນຫວຽດນາມຍຶດໄປແລ້ວ ແຕ່ສະໄໝພຸ້ນ 54 ພຸ້ນ ພີ່ນ້ອງ. ອັນນີ້ໃຫ້ເຂົ້າໃຈເລື່ອງລາວຈິງໆ ທີ່ມັນເກີດຂຶ້ນກັບພວກເຮົາ, ເຊິ່ງບໍ່ໄດ້ຂຽນໄວ້ໃນປະຫວັດສາດ, ບໍ່ມີໃນປະຫວັດສາດ, ໃນໂຮງຮຽນກໍບໍ່ມີ, ບໍ່ໄດ້ຂຽນໄວ້. ຂ້າພະເຈົ້າຄົ້ນຄວ້າຂຶ້ນມາ ແລ້ວກໍຄິດວິໄຈເອົາໃຫ້ມັນໄດ້, ໃຫ້ມັນເຫັນກັບຄວາມຈິງຂຶ້ນມາ ວ່າເຫດການຕ່າງໆ ທີ່ມັນເກີດຂຶ້ນກັບລາວຂອງພວກເຮົານີ້ ມັນເປັນຈັ່ງໃດ ມາຈັ່ງໃດແທ້, ເປັນຫຍັງແກ້ວມັນຈຶ່ງບໍ່ຍອມລົດລະ ຈະເອົາປະເທດລາວນີ້ເປັນປະເທດມັນ. ເທົ່າທຸກວັນນີ້ມັນກໍບໍ່ຍອມລົດລະ ຈະເອົາປະເທດລາວເດັດຂາດ, ມັນຕ້ອງເອົາປະເທດລາວໃຫ້ໄດ້. ບໍ່ຊ້າກໍໄວ, ບໍ່ໄວກໍຊ້າ, ມັນຕ້ອງໃຊ້ວິທີທາງທຸກຢ່າງທີ່ຈະເອົາປະເທດລາວຂຶ້ນເປັນປະເທດຫວຽດນາມ ແລະ ມັນກຳລັງຈະເຮັດໄດ້ໃນປັດຈຸບັນນີ້. ໂອເຄ ໃຫ້ເຂົ້າໃຈ. ແລ້ວມາເວົ້າເຖິງທຸງປະຈຳຊາດຂອງພວກເຮົາ ຄືຊ້າງສາມສຽນນັ້ນມາຈາກໃສ ພີ່ນ້ອງ? ອັນນີ້ເປັນຈິນຕະນາການຂອງຂ້າພະເຈົ້າ, ບໍ່ໄດ້ຂຽນໄວ້ໃນປະຫວັດສາດ, ບໍ່ມີໃນປະຫວັດສາດ. ຂ້າພະເຈົ້າຈິນຕະນາການຂຶ້ນມາເອງ, ເວົ້າ ເກັບເຫດການທົ່ວໄປຂຶ້ນມາ ປະສົມປະສານກັນ ແລ້ວກະເປັນເລື່ອງເປັນລາວຂຶ້ນມາ ພີ່ນ້ອງ. ພີ່ນ້ອງຢ່າລືມວ່າເຮົາມີຊາດໄດ້ຍ້ອນໃຜ? ຊາດລາວນີ້ນະ, ໂລຍາດລາວນີ້ນະ, ພະລາຊະຈັກລາວນີ້ນະ ໄດ້ມາຈາກໃສ? ໃຜເປັນຜູ້ແຕ່ງຕັ້ງ? ໃຜເປັນຜູ້ເອົາໃຫ້ພະລາຊະຈັກລາວ? ລາຊະວົງລາວບໍ ຫຼືວ່າພະເຈົ້າແຜ່ນດິນລາວບໍ ຫຼືວ່າຄົນລາວເຮົາບໍ ທີ່ໄດ້ມາເອງບໍ? ໂນ ພີ່ນ້ອງ ໂນ. ລາວເຮົາບໍ່ມີອຳນາດໃນເມື່ອກ່ອນ, ບໍ່ມີອຳນາດຈະເອົາເໜືອແກ້ວໄດ້. ລາວເຮົາຍັງເປັນນ້ອຍໜ້າກວ່າແກ້ວໃນເມື່ອກ່ອນ. ແກ່ເລື່ອງອຳນາດ ເປັນຫຍັງຈຶ່ງວ່ານ້ອຍ? ເພາະວ່າກຳລັງປະຊາຊົນລາວເຮົາມັນນ້ອຍ, ມັນບໍ່ຮອດ 3 ລ້ານ, ມັນມີແຕ່ 2 ລ້ານ. ແກ້ວມັນມີເປັນ 100 ລ້ານ. ຄົນຫຼາຍພີ່ນ້ອງ ສູ້ກັບຄົນໜ້ອຍ, ເຮົາຈຶ່ງບໍ່ມີອຳນາດທີ່ຈະປົກປ້ອງຕົວເອງໄດ້, ບໍ່ສາມາດປົກປ້ອງຕົວເອງໄດ້. ຝຣັ່ງເສດຈຶ່ງເຂົ້າມາເປັນຜູ້ແບ່ງປັນ ແລະ ຕັ້ງປະເທດໃຫ້ເຮົາ, ມອບເອກະລາດໃຫ້ລາວ, ຕັ້ງຊື່ລາວວ່າໂລຍານລາວ, ເພາະລາວຢູ່ພາຍໃຕ້ການປົກຄອງຂອງຄິງດຳ ຂອງເຈົ້າຊີວິດ. ຝຣັ່ງເສດເຂົ້າໃຈດີເລື່ອງນີ້, ຝຣັ່ງເສດຈຶ່ງຕັ້ງລັດຖະບານຂຶ້ນມາພາຍໃຕ້ພະບາດສົມເດັດພະເຈົ້າມະຫາຊີວິດ ໃນເມື່ອກ່ອນໃນປີ 1954 ແລະ ຊ້າງສາມສຽນນີ້ມາຈາກໃສ? ພວກທ່ານຄິດວ່າມາຈາກໃສ ຊ້າງສາມສຽນນີ້? ພວກທ່ານຄິດໄດ້ບໍ່? ຫຼາຍຄົນກໍມາຈາກວຽງຈັນ ປາກເຊ ຫຼວງພະບາງ ພີ່ນ້ອງ. ບາງຄົນກໍວ່າມາຈາກຫຼາຍໆຢ່າງວ່າຊັ້ນຊະ, ໄດ້ກັນມາ ພີ່ນ້ອງ. ຖືກເບິດທຸກຢ່າງ, ຖືກເບິດທຸກຢ່າງ. ພວກທ່ານແປໄປທາງໃດກໍຖືກ, ມາທາງໃດກໍຖືກເບິດ. ອັນນີ້ຂ້າພະເຈົ້າບໍ່ຖຽງ, ໂອເຄ. ແຕ່ໃນນາມທີ່ຂ້າພະເຈົ້າຢາກຖາມວ່າ ແມ່ນໃຜເປັນຕົ້ນຄິດ? ໃຜເປັນຕົ້ນຄິດແຕ້ມທຸງລາວນີ້ນະ? ຢູ່ໃນສັນຍະລັກຊ້າງສາມສຽນນີ້ ໃຜເປັນຜູ້ຕົ້ນຄິດ? ແກ ໃຫ້ຄິດຄັກໆ ພີ່ນ້ອງ. ຢ່າລືມວ່າລາວຂອງພວກເຮົານີ້ແຕກສະຫຼຸຜຸພາຍມາຫຼາຍຮ້ອຍປີ, ບໍ່ສາມາດກຸ້ມຕົນເອງ, ບໍ່ສາມາດດູແລຕົນເອງ, ບໍ່ສາມາດປົກປ້ອງຕົນເອງ, ບໍ່ສາມາດຊ່ວຍຕົນເອງໄດ້. ມີແຕ່ການຍຸແຍ່ຂ້າຟັນລັນແທງກັນມາຕະຫຼອດ. ບໍ່ມີການພັດທະນາ, ບໍ່ມີການແກ້ໄຂ. ມີແຕ່ຄົນຍຸແຍ່ທັງຊ້າຍທັງຂວາໃນເມື່ອກ່ອນ, ຈົນກວ່າຝຣັ່ງມາລວມຊາດໃຫ້ ພີ່ນ້ອງ. ໃຜເປັນຜູ້ລວມຊາດໃຫ້ເຮົາ? ແມ່ນຝຣັ່ງເສດ. ລາວບໍ່ສາມາດລວມກັນໄດ້, ແມ່ນຝຣັ່ງເສດເປັນຜູ້ລວມໃຫ້. ໂອເຄ ເພາະສະນັ້ນ ເມື່ອຝຣັ່ງເສດລວມໃຫ້ແລ້ວ, ຝຣັ່ງເສດກໍເຫັນວ່າ ໂອເຄ ປະເທດລາວເຮົານີ້ ມັນມີຢູ່ກັນຈັກຝ່າຍ? ມັນມີກັນຢູ່ສາມຝ່າຍ. ຕ້ອງເອົາສາມຝ່າຍນີ້ເຂົ້າມາລວມກັນ ໃຫ້ເປັນໜຶ່ງ. ຄຳວ່າໂຣຢານລາວ ພະລາຊະອານາຈັກລາວ ເປັນຂົງເຂດແຫ່ງພະລາຊະອານາຈັກລາວ ເປັນຂົງເຂດຂອງແຜ່ນດິນຄົນລາວຂອງພວກເຮົາ ພີ່ນ້ອງ ຈຶ່ງແຕ້ມ ຈຶ່ງເອົາຊ້າງສາມສຽນນີ້ມາເປັນສັນຍະລັກແຫ່ງຊາດ ຄືລາວລວມລາວ. ແຕ່ໃນເມື່ອໄດ້ຊ້າງສາມສຽນມາເປັນລາວລວມລາວແລ້ວ ຄົນລາວກໍຍັງບໍ່ພໍໃຈອີກ ບໍ່ພໍອີກ ຍັງບໍ່ພໍອີກ ບໍ່ພໍ ທຸງກາເດືອນອີກ. ທຸງກາເດືອນໄດ້ມາຈາກໃສ ພີ່ນ້ອງ? ໃຫ້ຄິດເອົາຄັກໆ. ທຸງກາເດືອນນີ້ແມ່ນທຸງກະບົດ ໂອເຄ ເປັນທຸງກະບົດ. ຟັງຊື່ເອົາຄັກວ່າ ພັກປະຊາຊົນປະຕິວັດລາວ ເປັນທຸງຂອງພັກປະຊາຊົນປະຕິວັດລາວ. ຄຳວ່າປະຕິວັດ ປະຕິວັດນີ້ຄືກະບົດຊາດ ຄືຜູ້ກໍ່ການຮ້າຍປະຕິວັດ. ແຕ່ຄົນລາວຂອງພວກເຮົາຍັງຖືວ່າເປັນຄວາມດີຄວາມງາມ ຄວາມອັນນັ້ນ ເປັນອັນນັ້ນ ບຸນຄຸນແກ່ແຜ່ນດິນແກ່ຊາດ. ກໍນຳກັນມາເວົ້າເທົ່າທຸກວັນນີ້ວ່າ ພັກປະຊາຊົນປະຕິວັດລາວເປັນມໍລະດົກຊາດ ເປັນມໍລະບູນ ຈັ່ງຊັ້ນຈັ່ງຊີ້ ພີ່ນ້ອງ. ນີ້ລະລາວນະ ພີ່ນ້ອງ ຂ້າພະເຈົ້າຈະຂໍໃຫ້ຮູ້ຈັກວ່າລາວ ເຂົາຈູງດັງໄປທາງໃດກໍໄປນຳເຂົາ. ແທນທີ່ວ່າຊິໄດ້ເອກະລາດມາແລ້ວ ຊິຊ່ວຍກັນປົກປັກຮັກສາ ຊ່ວຍກັນປົກປ້ອງ ສາມັກຄີກັນເຂົ້າ ປົກປ້ອງຊາດ ປົກປ້ອງແຜ່ນດິນໄວ້ເປັນຂອງຄົນລາວຂອງພວກເຮົາ ພັດບໍ່ ພີ່ນ້ອງ ໃຫ້ເຂົາຈູງດັງໄປຕະຫຼອດ. 47 ປີລະພັກຄອມມູນິດຍຶດອຳນາດໄປ, 47 ປີລະພັກປະຊາຊົນປະຕິວັດລາວຍຶດອຳນາດໄປ, ພວກກະບົດຊາດຍຶດອຳນາດໄປ. ແລ້ວເຂົາສ້າງສາຫຍັງແດ່? ເນາະ ບໍ່ມີຫຍັງ ນອກຈາກແຕ່ຄວາມຈິບຫາຍວາຍວອດຕໍ່ຊາດຕໍ່ແຜ່ນດິນ ພີ່ນ້ອງ. ຢ່າລືມວ່າ ຄວາມທີ່ຂ້າພະເຈົ້າເວົ້າໄປໃນວານນີ້ນັ້ນ ໂອເຄ ບໍ່ມີຍຸກໃດທີ່ລາວເຮົາຈະສູນເສຍເທົ່າທີ່ຍຸກຂອງພັກປະຊາຊົນປະຕິວັດລາວປົກຄອງປະເທດ ພີ່ນ້ອງ. ໃນສະໄໝສະຫຍາມຮຸກຮານລາວ ກໍແຄ່ແຕ່ເຜົາວຽງຈັນ ເຜົາບ້ານເຜົາເຮືອນ ແລ້ວກະທ້ອນເອົາຄົນລາວຂ້າມໄປຢູ່ຝັ່ງຂອງເບື້ອງຊ້າຍຕາເວັນຕົກ. ບໍ່ໄດ້ຂາຍຊັບສິນລາວ, ບໍ່ໄດ້ຂາຍແຜ່ນດິນລາວ, ບໍ່ໄດ້ຂາຍຄົນລາວ, ບໍ່ໄດ້ໂກດເຄືອງຄົນລາວເໝືອນທຸກວັນນີ້. ພີ່ນ້ອງ, ໃນຍຸກນີ້, ຍຸກຂອງພັກປະຊາຊົນປະຕິວັດລາວປົກຄອງປະເທດຊາດບ້ານເມືອງນີ້, ປະເທດລາວອັບຈົນ. ພວກກະບົດຊາດນີ້ຂາຍແຜ່ນດິນໃຫ້ແກວແດງ, ຂາຍແຜ່ນດິນໃຫ້ຈີນແດງ, ຂາຍອຳນາດ, ຍົກທຸກສິ່ງທຸກຢ່າງໃຫ້ແກວແດງທັງໝົດ ພີ່ນ້ອງ. ພັກປະຊາຊົນປະຕິວັດລາວແຄ່ຈະເປັນໝາຮັບໃຊ້, ເປັນໝາເຝົ້າບ້ານ, ເປັນໝາເຝົ້າເຮືອນໃຫ້ແກວແດງຊື່ໆ ທຸກວັນນີ້. ເຂົາບໍ່ໄດ້ມີອຳນາດເໜືອກວ່າແກວແດງ. No. ແມ້ແຕ່ຄຳໄຕ, ແມ້ແຕ່ໄກສອນ, ຂໍອະນຸຍາດ, ແມ້ຕັ້ງແຕ່ສອນໄຊ, ທຸກໆຄົນຢູ່ໃນອຳນາດການປົກຄອງຂອງພັກປະຊາຊົນປະຕິວັດລາວນັ້ນ ບໍ່ມີອຳນາດເທົ່າເໜືອແກວແດງ, ຕ້ອງນັ່ງພາກັນຮັບໃຊ້ແກວແດງ. ແກວແດງຕ້ອງການຫຍັງຕ້ອງກະຫາໃຫ້ເຂົາ. ຕົ້ນໄມ້ຕົ້ນຕອກຂອງແຜ່ນດິນລາວແຕ່ເໜືອຮອດໃຕ້ ເຂົາຕັດລຽບ, ແກວເອົາໄປຈົນໝົດ. ບໍ່ມີ. ຊ້ຳບໍ່ນຳອີກ, ໃຕ້ດິນອີກ, ຊັບພະຍາກອນຕ່າງໆ, ໂລຫະ, ທຳມະປິ, ແກວເອົາໄປລຽບ. ພີ່ນ້ອງ, ຍຸກໃດທີ່ມັນເສຍຫາຍຫຼາຍກ່ອນໝູ່, ຍຸກໃດທີ່ມັນຈິບຫາຍຫຼາຍກ່ອນໝູ່, ກໍໃນຍຸກນີ້ລະ, ຍຸກພັກປະຊາຊົນປະຕິວັດລາວນີ້ລະ ພີ່ນ້ອງ. ດັ່ງນັ້ນລະ ເຮົາຈະເຮັດຈັ່ງໃດ ເຮົາຈະແກ້ໄຂບັນຫາຕົວນີ້ໄດ້ ໃຫ້ມັນທ່ວງທັນກັບເຫດການ? ພີ່ນ້ອງ, 47 ປີແລ້ວທີ່ພວກເຮົາຊ່ວຍກັນລຸກຂຶ້ນມາຕໍ່ຕ້ານກັບພັກຄອມມູນິດນີ້ ເພື່ອກວາດລ້າງເຂົາເຈົ້າອອກຈາກອຳນາດການປົກຄອງນີ້ ແລະ ຢາກໃຫ້ນຳເອົາລະບົບເສລີປະຊາທິປະໄຕນີ້ເຂົ້າໄປປົກຄອງປະເທດ ເພື່ອພັດທະນາປະເທດຊາດບ້ານເມືອງ ໃຫ້ມັນມີຢູ່ມີກິນ ເໝືອນກັບປະເທດອື່ນໆທີ່ເຂົາພັດທະນາກັນມາແລ້ວ ເຮົາຈະເຮັດຈັ່ງໃດ? ພວກທ່ານຄິດໄດ້ແລ້ວບໍ່? ທຸກຄົນຄິດໄດ້ແລ້ວບໍ່? ຄັນຄິດໄດ້ແລ້ວເອົາຂຶ້ນມາເຜີຍແຜ່ທາງນະໂຍບາຍໂຄງການເບິ່ງ ວ່າພວກທ່ານຈະເຮັດແນວໃດ? ຈະໄປຂັບໄລ່ພວກພັກປະຊາຊົນປະຕິວັດລາວນີ້ອອກຈາກອຳນາດການປົກຄອງໄດ້ຈັ່ງໃດ? ຈະຂັບໄລ່ແກວນີ້ອອກຈາກມີອຳນາດຢູ່ໃນປະເທດລາວໄດ້ຈັ່ງໃດ? ມີພັກການເມືອງໃດທີ່ສາມາດຈະອອກມາເວົ້າ, ອອກມາປະກາດ, ອອກມາຖະແຫຼງໄດ້? ຂ້າພະເຈົ້າລໍມານີ້ 47 ປີແລ້ວ ທີ່ຢາກຈະເຫັນພວກທ່ານເຮັດ, ແຕ່ຂ້າພະເຈົ້າເອງກໍຍັງບໍ່ເຫັນ ຈົນກວ່າຂ້າພະເຈົ້າຕັ້ງແຕ່ອາຍຸ 15 ປີ ລໍມາຈົນຮອດອາຍຸ 60 ປີ ຂ້າພະເຈົ້າຍັງບໍ່ເຫັນອົງການໃດທີ່ສາມາດຈະເຮັດໄດ້ ຈົນກວ່າທະຫານກ້ານີ້ອອກມາລອຍຕົວ, ອອກມາເຜີຍແຜ່ນະໂຍບາຍ, ອອກມາວາງໂຄງການຕໍ່ສູ້ ຈຶ່ງມີຄະດີຢູ່ໃນສານໂລກຂຶ້ນມາໄດ້ ພີ່ນ້ອງ. ແຕ່ຢ່າລືມວ່າຄະດີໃນສານໂລກນີ້ມັນສາມາດຫຼຸດໄປໄດ້. ເຖິງແມ່ນວ່າສານຈະອອກຄຳສັ່ງບໍ່ໃຫ້ເກີນປີ 2025 ກໍຕາມ, ລັດຖະບານລາວຈະຕ້ອງຂຶ້ນສານ ແກ້ໄຂບັນຫາຢູ່ໃນສານການຟ້ອງຮ້ອງ ກ່ຽວກັບການອາຊະຍາກຳສົງຄາມ, ອາຊະຍາກຳຂ້າລ້າງເຜົ່າພັນ ກ່ອນ 75 ແລະ ຫຼັງຈາກ 75. ພີ່ນ້ອງ, ມັນສາມາດຫຼຸດໄດ້ ຖ້າພວກເຮົາບໍ່ສາມັກຄີກັນ, ຖ້າພວກເຮົາບໍ່ເຂົ້າໃຈກັນ, ຖ້າພວກເຮົາບໍ່ລວມໃຈກັນ ເຂົ້າມາໂຫວດ, ໂຫວດຢູ່ໃນອອນລາຍນັ້ນ loyalLao.org ນັ້ນ, ເຂົ້າມາໂຫວດໃຫ້ມາກຂຶ້ນຫຼາຍຂຶ້ນ ແລະ ດີໄປກວ່ານັ້ນກໍຄືການບໍລິຈາກປັດຈຸປັດໄຈ ຜູ້ລະດອນສອງດອນເຂົ້າມາ ຫຼືວ່າຫຼາຍກວ່ານັ້ນ ເພື່ອໃຫ້ມີໄດ້ໃຊ້ໄດ້ຈ່າຍໃນການແກ້ໄຂບັນຫາປະເທດຊາດບ້ານເມືອງ ພີ່ນ້ອງ. ສິ່ງທີ່ສຳຄັນທີ່ສຸດຄືນ້ຳໃຈ, ນ້ຳໃຈຄົນລາວຂອງພວກເຮົາຢູ່ໃສ? ຢູ່ໃສນ້ຳໃຈຂອງຄົນລາວຂອງພວກເຮົາ? ຢາກຂໍຖາມເບິ່ງ ພີ່ນ້ອງ, ແກວນີ້ນະ ມັນລຸກລານລາວມານີ້ເກືອບ 1000 ປີແລ້ວ, ມັນບໍ່ເຄີຍລົດລະ, ມັນບໍ່ເຄີຍອ່ອນ, ມັນບໍ່ເຄີຍເພຍ, ມັນບໍ່ເຄີຍຈົ່ມ, ມັນລຸກລານມາຈົນຮອດເທົ່າທຸກວັນນີ້. ແຕ່ລາວເຮົານີ້ນະ ແຄ່ແຕ່ເສຍປະເທດໄປ 30 ກວ່າປີນີ້ ພາກັນອ່ອນຄືພັກໜຶ່ງລະ, ຍອມກົ້ມໜ້າເຂົ້າໄປຮັບໃຊ້ເຂົາອີກຄັ້ງໜຶ່ງອີກ ພີ່ນ້ອງ, ຂໍຍອມເຂົ້າໄປເປັນຂີ້ຂ້າເຂົາອີກຄັ້ງໜຶ່ງອີກ ພີ່ນ້ອງ, ຍອມຕາຍເພື່ອເຂົາ, ບໍ່ໄດ້ຍອມຕາຍເພື່ອຊາດ. ຮູ້ຢູ່ວ່າໄປປະເທດລາວນີ້ ເຂົາຈະໃຊ້ຢາສັ່ງ, ເຂົາຈະຂ້າ, ເຂົາຈະທຳລາຍຮ່າງກາຍ, ແຕ່ກໍຕ້ອງສ່ຽງ, ສ່ຽງໄປກໍເຈີດີຂຶ້ນມາ ພີ່ນ້ອງ, ຕາຍກັນຮາກ ຕາຍກັນຮາມ, ຕາຍກັນບັກຫຼາຍໆຢູ່ໃນຕ່າງປະເທດນີ້ນະ, ຕາຍຢູ່ປະເທດລາວກໍມີມາກມາຍ, ແຕ່ທຸກຄົນນະບໍ່ຍອມເຜີຍແຜ່, ບໍ່ຍອມບອກຄວາມຈິງ, ປິດລັບກັນໄວ້ທັງໝົດ ພີ່ນ້ອງ. ນີ້ແຫຼະຄືຄວາມໂງ່ຈ້າຂອງຄົນລາວຂອງພວກເຮົາ ທີ່ບໍ່ແນມເຫັນເສັ້ນທາງທີ່ມັນຈະເລີນ, ເສັ້ນທາງທີ່ມັນສະຫວ່າງ. ເຮັດຈັ່ງໃດເຮົາຈະເອົາປະເທດລາວນີ້ຫຼຸດພົ້ນອອກຈາກການເປັນຂ້າທາດຂອງຊາດອື່ນໄດ້ ພີ່ນ້ອງ? ນອກຈາກສັນຍາແລ້ວບໍ່ມີທາງອື່ນອີກ ພີ່ນ້ອງ. ເຊື່ອຂ້າພະເຈົ້ານີ້, ສັນຍານີ້ມັນໄດ້ຟື້ນຟູຂຶ້ນມາແລ້ວ. ຫຼາຍອົງການພະຍາຍາມຟື້ນຟູມາໃນ 40 ກວ່າປີນີ້, ແຕ່ກໍບໍ່ສາມາດຈະທຳບັນລຸຜົນໄດ້. ທະຫານກ້າທຳບັນລຸຜົນໄດ້ຢູ່ໃນສານໂລກລຽບຮ້ອຍ. ພວກທ່ານສາມາດເຂົ້າໄປເບິ່ງໃນເວັບໄຊຂອງທະຫານກ້າໄດ້ ຄືຫຼັກຖານອັນແທ້ຈິງ. ສິ່ງທີ່ເຮົາຍັງຕ້ອງການໃນປັດຈຸບັນນີ້ກໍຄືຫຼັກຖານ hard evidence ໂອເຄ hard evidence ກ່ຽວກັບ genocide hard evidence ກັບການ torture ການທໍລະມານ ການຄຸມຂັງ ຜູ້ລູກລາວ ຄອບຄົວໃດຫາກຍັງມີລູກ ມີພໍ່ ມີແມ່ ມີປ້າ ມີລຸງ ມີອາວ ມີອາ ທີ່ເຄີຍຖືກຈັບກຸມ ແລະ ຄຸມຂັງ ຫຼື ຫາຍຈາກໂລກນີ້ໄປ ຫຼືວ່າ missing ຫຼືວ່າຫາຍສາບສູນນັ້ນ, ທ່ານກໍສາມາດສົ່ງຂໍ້ມູນເຂົ້າມາທາງເວັບໄຊ ຫຼືວ່າສົ່ງຂໍ້ມູນທາງເມວ ສົ່ງເຂົ້າມາທາງໄປສະນີ. ຂ້າພະເຈົ້າຈະເອົາຂຶ້ນໃສ່ໃນໜ້າຈໍຂອງເວັບໄຊຂອງທະຫານກ້າ ເພື່ອເປັນຫຼັກຖານຢູ່ໃນສານໂລກວ່າ ຄົນທີ່ຍັງມີຊີວິດສາມາດເປັນພະຍານໃຫ້ໄດ້ວ່າ ລັດຖະບານ ສປປ ລາວ ຫຼືວ່າພວກກະບົດພັກປະຊາຊົນປະຕິວັດລາວນີ້ ໄດ້ກະທຳຜິດຈິງໃນຜ່ານໆມາ. ອັນນີ້ຄືຄວາມມຸ່ງຫວັງ ແລະ ຕັ້ງໃຈຂອງສາມເຫຼົ່າທະຫານກ້າ ຢາກຈະທຳເພື່ອພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາ, ຢາກຈະທຳເພື່ອຄົນລາວຂອງພວກເຮົາ, ບໍ່ໄດ້ທຳເພື່ອແກວ, ບໍ່ໄດ້ທຳເພື່ອຫວຽດ, ເຮົາເຮັດເພື່ອຄົນລາວຂອງພວກເຮົາ ພີ່ນ້ອງ. ທະຫານກ້າພຽງແຕ່ຮຽກຮ້ອງຂໍກັນ ຄວາມຮ່ວມມືຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກພັກທຸກຝ່າຍ ໃຫ້ຫັນໜ້າເຂົ້າມາຊ່ອຍກັນ ພີ່ນ້ອງ, ແກ້ໄຂບັນຫານີ້ຊ່ອຍກັນ. ຢ່າໃຫ້ທະຫານກ້າເປັນຜູ້ເວົ້າຢູ່ແວບໆໆໆຄົນດຽວ, ຢ່າປ່ອຍໃຫ້ທະຫານກ້ານີ້ເປັນຜູ້ທຳຄົນດຽວ. ຕ້ອງຊ່ອຍກັນທຳ ຊ່ອຍກັນເວົ້າ ຊ່ອຍກັນເຮັດ ຊ່ອຍກັນທຳ ພີ່ນ້ອງ. ວຽກຊາດບ້ານເມືອງມັນບໍ່ແມ່ນຂອງນ້ອຍ ມັນບໍ່ແມ່ນຂອງເລັກ ບໍ່ແມ່ນຂອງເວົ້າກັນຫຼິ້ນ. ຊາດບ້ານເມືອງນີ້ມັນຕ້ອງເວົ້າຈິງ ທຳຈິງ ເຮັດຈິງ. ບໍ່ແມ່ນຊິກົວເຈັບ ກົວຕາຍ ກົວຈັບ ກົວຖືກເຂົາຂ້າເຂົາຄຸມ ໂນ. ຄັນບໍ່ພ້ອມບໍ່ຕ້ອງອອກມາ ຄັນພ້ອມຈຶ່ງອອກມາ. ຍອມແລ້ວທີ່ຈະແລກກັບອັນນ່າ ແຜ່ນດິນ. ຊີວິດຂອງຄົນເຮົານີ້ມີໄວ້ກໍບໍ່ມີຄວາມໝາຍ ຖ້າເຮົາບໍ່ມີຊາດ ພີ່ນ້ອງ. ຊາດນີ້ເປັນຫຼັກເປັນແຫຼ່ງ. ອາເມລິກັນນີ້ເຂົາຖືເອົາແທ້ໆ ຊາດຂອງເຂົາເຈົ້ານີ້. ເຂົາບໍ່ຍອມໃຫ້ຊາດອື່ນທີ່ເຂົ້າມາໃນປະເທດເຂົານີ້ມາເອົາປຽບເອົາລຽບເຂົາເດັດຂາດ ພີ່ນ້ອງ. ອັນນີ້ຄືອາເມລິກາ. ໂອເຄ ຫຼັກການຂອງເຂົາເຈົ້າ ແມ້ແຕ່ຄົນຢູ່ກັບນີ້ ກ່ອນອາເມລິກາຈະເຂົ້າມາຢູ່ໃນແຜ່ນດິນໂຕນີ້ ຄົນທີ່ເຄີຍມານີ້ ຢູ່ໃນນີ້ມາກ່ອນ ເຂົາກໍຍັງບໍ່ໃຫ້ຢູ່ເໜືອເຂົາ. ເຂົາກໍຍັງເປັນຜູ້ມີອຳນາດໃນການຕັດສິນໃຈ ແລະ ອອກກົດໝາຍຕ່າງໆ. ນີ້ແຫຼະທີ່ພວກເຮົາຢາກຈະເຮັດ ພວກເຮົາຢາກຈະທຳໃນໂຄງການຂອງທະຫານກ້າຂອງພວກເຮົານີ້ ແມ່ນມຸ່ງໝາຍຢາກຈະນຳເອົາກົດໝາຍຂອງອາເມລິການີ້ເຂົ້າໄປປົກຄອງລາວຂອງພວກເຮົາ ເທົ່າທີ່ພວກເຮົາຈະທຳໄດ້ເໝືອນກັບອາເມລິກາ. ຢ່າລືມວ່າອາເມລິການີ້ເກີດມາມີແຕ່ 300 ກວ່າປີເທົ່ານັ້ນ ພີ່ນ້ອງ, ຈະເລີນກວ່າຫຼາຍໆປະເທດທີ່ເກີດມາເປັນພັນໆປີ. ໂອເຄ ຍ້ອນຫຍັງ? ຍ້ອນຄວາມເຂົ້າໃຈຂອງເຂົາເຈົ້າ. ເຂົ້າໃຈຢູ່ບ່ອນໃດ? ຄືເຂົ້າໃຈດ້ວຍຄວາມສາມັກຄີຊາດ. ເຂົາເອົາຊາດມາກ່ອນ. ອີ່ຫຍັງກໍຕາມ ຕ້ອງເອົາຊາດມາກ່ອນ. ເລື່ອງສ່ວນຕົວເກັບໄວ້ຕາມທີຫຼັງ. ແກ້ໄຂກັນໃໝ່ ເວົ້າກັນໃໝ່ເລື່ອງສ່ວນຕົວ, ແຕ່ເອົາຊາດມາກ່ອນ. ຕ້ອງຟັງຜູ້ນຳ, ຕ້ອງປະຕິບັດຕາມຜູ້ນຳ. ຜູ້ນຳຕັດສິນໃຈແລ້ວ ທຸກຄົນກໍຕ້ອງຕັດສິນໃຈກັບຂອງຜູ້ນຳ. ບໍ່ແມ່ນຈະມາຄັດຄ້ານກັນ ມາຕໍ່ຕ້ານກັນ ມາຂັດຂວາງກັນ ຄືຄົນລາວຂອງພວກເຮົາ ພີ່ນ້ອງ. ຈຶ່ງເຮົາໄປບໍ່ໄດ້ ມາບໍ່ໄດ້ ກໍຍ້ອນວ່າຄົນລາວເຮົານີ້ຂັດຂວາງເສັ້ນທາງກັນ ພີ່ນ້ອງ. ໃນສະໄໝກ່ອນຄືກັນ ໃນ 30 ປີ 40 ປີຜ່ານມາກໍຄືກັນ. ເຈົ້າກໍຮູ້ຫຼາຍ ຂ້ອຍກໍຮູ້ຫຼາຍ ຜູ້ນັ້ນກໍຮູ້ຫຼາຍ ຜູ້ນີ້ກໍຮູ້ຫຼາຍ ເອົາໄປເອົາມາ ບໍ່ມີໃຜໄປຮອດໃສ. ສຸດທ້າຍມາກະເຂົ້າໂຫຼ ພີ່ນ້ອງ ໝົດ. ຊາດກໍຕົກເປັນຂອງແກ້ວ. ແກ້ວເປັນຜູ້ຊະນະ. ຍ້ອນຫຍັງ? ຍ້ອນລາວຂອງພວກເຮົາເປັນຜູ້ຂັດແຍ່ງກັນເອງ. ອັນນີ້ແຫຼະຄືການທີ່ເຮັດໃຫ້ຄົນລາວຂອງພວກເຮົາ ຊາດລາວຂອງພວກເຮົານີ້ສູນເສຍ. ໂລກນີ້ນະພີ່ນ້ອງ ຖ້າເປັນຄືອາເມລິການີ້ນະ ໂອເຄ ມັນຈະເລີນທຸກປະເທດ. ໃຫ້ຄິດວ່າໂລກຊາວຕາເວັນຕົກນີ້ເຂົາຈະເລີນມາກ. ໂລກຂອງໂລກຄົນຜິວຂາວນີ້ເຂົາຈະເລີນເກືອບທຸກປະເທດ. ສະເພາະຄົນຜິວຂາວເດ້ ເຂົາຈະເລີນກັນເກືອບທຸກປະເທດ. ຍ້ອນຫຍັງພີ່ນ້ອງ? ຍ້ອນຄວາມສາມັກຄີຂອງເຂົາ, ຍ້ອນສາຍເລືອດຂອງເຂົາ. ເຂົາເຂົ້າໃຈກັນໄດ້ ແລ້ວກໍປະຕິບັດ. ລາວຂອງພວກເຮົານີ້ເປັນຫຍັງຈຶ່ງບໍ່ສຳເລັດຈັກເທື່ອ? 30 ປີ 40 ປີ 50 ປີກໍບໍ່ສຳເລັດຈັກເທື່ອ. ນີ້ແຫຼະພີ່ນ້ອງ ຕົວຢ່າງທີ່ຂ້າພະເຈົ້າຢາກຈະຂໍເວົ້າໃນຄ່ຳຄືນມື້ນີ້. ຂໍຮັບສາຍ. ອ້າວ ສະບາຍດີທ່ານແມ່ໂຂງ. ສະບາຍດີທ່ານ ດຣ. ໂພລີ, ສະບາຍດີທັງຄອບທັງຄົວເດີ. ເຈົ້າ. ມື້ນີ້ອິນເຕີເນັດແຈ້ງໃສຂາວດີທ່ານ ດຣ. ໂພລີ, ເຄລຍດີຫຼາຍ, ມື້ນີ້ກູດດີຫຼາຍທີ່ສຸດ, ອາກາດກະດີ. ເຈົ້າ. ແລ້ວກະກ່ອນຈະເຂົ້າລາຍການ ຂ້າພະເຈົ້າຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາທີ່ສະດັບຮັບຟັງຢູ່, ຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກເນາະ ທີ່ສະດັບຮັບຟັງຢູ່ ກໍຂໍຄວາມກະລຸນາກົດໄລກົດແຊໃຫ້ທ່ານ ດຣ. ໂພລີ ໃຫ້ສາມເຫຼົ່າທະຫານກ້າ ເພື່ອເປັນກຳລັງໃຈໃຫ້ກັນຊຶ່ງກັນແລະກັນ ພໍ່ແມ່ພີ່ນ້ອງ. ຂໍຄົນລະແຊ ຄົນລະແຊ ພໍ່ແມ່ພີ່ນ້ອງ, ນັ້ນຄືກຳລັງໃຈທີ່ສາມເຫຼົ່າທະຫານກ້າເຮົາຕ້ອງການ ພໍ່ແມ່ພີ່ນ້ອງ. ແລ້ວກໍຂໍທັກທາຍສະບາຍດີໄປຍັງທ່ານທີ່ປຶກສາທຸກໆທ່ານ, ທ່ານທີ່ອາວຸໂສ, ທ່ານພັກການເມືອງທຸກໆພັກ, ແລ້ວກໍພະນະທ່ານນາຍພົນ ສຸດໃຈ ວົງສະຫວັນ ເປັນທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າຂອງເຮົາລະ, ພະນະທ່ານທີ່ປຶກສາທຸກໆທ່ານ ເປັນຕົ້ນ ຍາພໍ່ທຳມະຊາດ, ທ່ານຂຸນເມືອງບໍ່, ຍາພໍ່ໂມນິເຕີ ປາຣາລຸນຊີ, ທ່ານພັນເອກ ຄຳປຸຍ ສົມມະລາ, ທ່ານພັນເອກ ສຸບັນ ຈັນທະວົງ, ທ່ານພັນເອກ ຄູນ ມະນີວົງ ຢູ່ທາງຄາລິຟໍເນຍ, ຫຼາຍໆທ່ານ, ທ່ານພູໝອກ ລ່ອງແຈ້ງ ຢູ່ທາງໂອໄຮໂອ ກໍຄິດຮອດຄິດເຖິງຢູ່ຄືເກົ່າເດີທ່ານເດີ. ເຈົ້າ. ຂ້າພະເຈົ້າແມ່ໂຂງ ສີສັດຕະນາກ ແລ້ວກໍຍາພໍ່ທຳມະຊາດ ກໍຂໍໃຫ້ມີສຸຂະພາບແຂງແຮງ ສຸຂະພາບພະລານາໄມແຂງແຮງ ຢູ່ກັບລູກກັບຫຼານໄປດົນໆເດີ ຂ້ານ້ອຍແມ່ຂອງສີສັດຕະນາກ ຄິດຮອດຄິດເຖິງຢູ່ຄືເກົ່າ ຮັກສາສຸຂະພາບເດີຍາພໍ່ເດີ ຂ້າພະເຈົ້າຂໍໂທດເດີຍາພໍ່ທຳມະຊາດເຂົ້າກ່ອນເດີ ແລ້ວກໍຍາເອື້ອຍແມ່ມົດແດງ ທ່ານສັດຈະ ທ່ານປາລີ ແລະ ຄອບຄົວທຸກໆທ່ານ ທະຫານກ້າຢູ່ທຸກໆເມືອງ ທຸກໆລັດ ທຸກໆຄົນ ແລະ ທຸກໆຄອບຄົວ ຂ້າພະເຈົ້າຂໍສະແດງຄວາມຮັກແພງໄປຍັງທ່ານທຸກໆຄົນເດີ. ເອົາລະ ຂ້າພະເຈົ້າບໍ່ເສຍເວລາ ທ່ານດຣ. ປາລີ ມື້ນີ້ຈະຂໍເຂົ້າຮ່ວມລາຍການກັບທ່ານດຣ. ປາລີ ຂາວໃສແຈ້ງທີ່ສຸດທີ່ທ່ານອະທິບາຍມື້ນີ້ອອກມາ ທ່ານດຣ. ປາລີ ດີທີ່ສຸດສຳລັບຂ້າພະເຈົ້າ ເຂົ້າໃຈທຸກສິ່ງທຸກຢ່າງ ເຄລຍ ເຄລຍທີ່ສຸດເລີຍ ແລ້ວກໍຖືກຕ້ອງທີ່ສຸດ ທ່ານດຣ. ປາລີ. ເຈົ້າ. ອັນນີ້ແຫຼະ ພໍ່ແມ່ພີ່ນ້ອງຟັງແລ້ວກໍຂໍໃຫ້ເກັບໄປຄິດພິຈາລະນາ. ຂ້າພະເຈົ້າຄິດວ່າມື້ນີ້ການຖະແຫຼງການຂອງທ່ານດຣ. ປາລີ ຫຼາຍຄົນຫຼາຍທ່ານຫຼາຍພັກການເມືອງຟັງແລ້ວກໍຄົງຈະເກັບໄປຄິດເນາະ ເປັນການບ້ານທີ່ດີທີ່ສຸດ ພໍ່ແມ່ພີ່ນ້ອງ ແລ້ວກໍເຂົ້າໃຈເລິກເຊິ່ງທີ່ສຸດ. ນັບຕັ້ງແຕ່ມື້ວານນີ້ພຸ້ນລະມາ ເພິ່ນໄລ່ມາຕັ້ງແຕ່ການເຈົ້ານ້ອຍເມືອງພວນຈັບ ເຈົ້າອະນຸວົງຂອງເຮົາຈະຖືກຈັບນັ້ນ ແຕ່ວ່າເປັນກະບົດນັ້ນ ຂ້າພະເຈົ້າກໍຮູ້ຈັກດີເລື່ອງນີ້ ແຕ່ວ່າຂ້າພະເຈົ້າຈະບໍ່ເລົ່າຫຼາຍດອກ ມັນຊິເສຍເວລາເນາະ. ເພາະວ່າມັນກ່ຽວກັບສະຫຍາມ ກ່ຽວກັບຝຣັ່ງເສດທີ່ໄດ້ປັນເຂດແດນ ເຂດນ້ຳແດນດິນທີ່ເຮົາຈະໄດ້ມີເອກະລາດຕັ້ງແຕ່ 1954 55 ມານີ້ ຖືກຕ້ອງທ່ານດຣ. ປາລີ ວ່າເປັນຫຍັງ ເປັນຫຍັງມາຫາໄທ ກໍເປັນຫຍັງມາຈົນເທົ່າດຽວນີ້ນັ້ນ. ເປັນຫຍັງ ຂ້າພະເຈົ້າຈະເວົ້າຈັກສອງສາມປະເດັນທີ່ສຳຄັນ. ຫວຽດນາມພະຍາຍາມເອົາເຮົາມາຕັ້ງແຕ່ພຸ້ນແຫຼະ ຕັ້ງແຕ່ 300-400 ປີຜ່ານມາ ຕັ້ງແຕ່ສະໄໝເຈົ້າອະນຸວົງພຸ້ນແຫຼະ ທີ່ຫັກຫຼັງລາວເຮົາກໍເປັນຫວຽດນາມ ຫຼືວ່າເຂົາຮ້ອງວ່າອັນນ່າ ຢວນ ຢວນນັ້ນແຫຼະ ສະໄໝນັ້ນນະ. ສະຫຍາມເຂົາຮ້ອງຢວນ ເຂົາບໍ່ຮ້ອງວ່າຫວຽດນາມດອກ. ກະຫວຽດນາມອັນດຽວກັນນັ້ນແຫຼະ ແລ້ວກະຫັກຫຼັງເຮົາ ກະບໍ່ເຂົ້າຕີຊ່ອຍອັນນ່າ ເຈົ້າອະນຸວົງເຮົາ ແລ້ວກະເຈົ້ານ້ອຍເມືອງພວນເຮົານີ້ກະບໍ່ແມ່ນໃຜດອກ ກະຄົນພວນເຮົາຢູ່ເມືອງພວນນັ້ນແຫຼະ ຊຳເໜືອນັ້ນແຫຼະ ກະຫັກຫຼັງກັນເອງ ຈັບເຈົ້າອັນອະນຸວົງເຂົານີ້ ໃຫ້ໄທເຮົານີ້ນະ ກະພໍ່ແມ່ພໍ່ຂອງຂ້າພະເຈົ້ານີ້ ກະລູກພໍ່ຕູ້ຂອງຂ້າພະເຈົ້ານີ້ ສາມສີ່ຫ້າຄົນ ກະເປັນລູກນ້ອງຂອງເຈົ້າອະນຸວົງໝົດ ກະໄປຖືກຈັບຢູ່ເມືອງໄທ ເປັນໄທມາໝົດແລ້ວ. ເທົ່າດຽວນີ້ຂ້າພະເຈົ້າກະເລີຍເປັນລູກໄທ ຫຼານໄທ ເຊື້ອໄທມາໝົດເທົ່າຊຸມື້ນີ້. ກະຍັງຢູ່ໃນໄທຊຸມື້ນີ້ ກະເພິ່ນຈະຄ່ອຍເປັນກະບົດ ທ່ານດຣ. ປາລີ ທີ່ຈິງແລ້ວເພິ່ນບໍ່ແມ່ນກະບົດໃດ ຄືການປະຕິວັດນີ້ນະ ຖ້າເຮັດບໍ່ຖືກ ເຮັດບໍ່ສຳເລັດ ແລ້ວເຂົາຮ້ອງວ່າກະບົດ. ແມ່ນແຫຼະ. ເຂົ້າໃຈແລ້ວບໍ່? ເຫັນບໍ່ ອັນນ່າ ພະນະເລສວນມະຫາລາດນັ້ນນະ ທີ່ຖືກອັນນ່າ ທີ່ຖືກພະມ້າຈັບໄປ ແມ່ກໍຖືກຈັບໄປ ອ້າຍກໍຖືກຈັບໄປ ອົງດຳຫັ້ນນະ ພະນະເລສວນ ພະນະເລສວນມະຫາລາດນັ້ນນະ ອົງຂາວຄືກັນ ສອງສາມອ້າຍນ້ອງ ແລ້ວກໍຖືກປ່ອຍມາ ອັນນ່າ ຫຼັງຈາກອັນນ່າ ອີ່ຫຍັງກ່ອນ ອັນນ່າ ເມືອງໄທໄດ້ປົດປ່ອຍ ກ່ອນຊິມາເປັນໄທ ມາເປັນສະຫຍາມ ເພິ່ນກໍກັບໄປຕີຄືຈັ່ງອັນນ່າ ອັນເຈົ້າອະນຸເຮົານັ້ນແຫຼະ ອັນນ່າ ເຈົ້າອະນຸໄຊເຮົານັ້ນແຫຼະ ກັບໄປຕີແລ້ວປຶບ ແລ້ວເພິ່ນກໍເລີຍແກ້ໄຂປົດປ່ອຍຕົວນັ້ນໄດ້. ຫຼັງຈາກເຫດການຄັ້ງທີສອງ ອະຍຸດທະຍາ ອະຍຸດທະຍາຕອນສອງຫັ້ນກໍ ນັ້ນແຫຼະ ເພິ່ນຈະຄ່ອຍກອບກູ້ປະເທດຊາດອອກຈາກພະມ້າໄດ້. ອັນນັ້ນແຫຼະ ເພິ່ນຈະຄ່ອຍວ່າບໍ່ແມ່ນກະບົດ ແຕ່ວ່າອັນນັ້ນ ເຮົານີ້ເພິ່ນເປັນກະບົດ ເຈົ້າອະນຸວົງຫັ້ນນະ ກໍເລີຍບໍ່ສິ້ນຊາດ. ທີ່ຈິງແລ້ວເພິ່ນເປັນນັກກູ້ຊາດ ແມ່ນ ຢາກຈະກັບກູ້ຊາດເອົາມາເປັນອັນເອກະລາດຄືນ. ນີ້ແຫຼະ ພໍ່ແມ່ພີ່ນ້ອງລາວເຮົາຫັກຫຼັງກັນເອງ. ແລ້ວກໍເປັນຫຍັງວ່າທ່ານວ່າ ດຣ. ຟຣີ ວ່າຫວຽດນາມນະ ມັນເປັນຫຍັງຄ່ອຍເອົາປະເທດລາວເຮົາໄດ້? ຂ້າພະເຈົ້າຈະລົງລາຍລະອຽດ ຄຳຖາມມັນບໍ່ຍາກ ງ່າຍໆ ທ່ານ ດຣ. ຟຣີ. ເຈົ້າ ເຈົ້າ. ຂ້າພະເຈົ້າຊິຕອບໃຫ້ດຽວນີ້ແຫຼະ. ຄຳຖາມມັນເປັນຫຍັງຫວຽດນາມເຂົາຄ່ອຍເອົາປະເທດເຮົາໄດ້? ເຂົາພະຍາຍາມ ຄຳວ່າພະຍາຍາມນີ້ ໃຫ້ພໍ່ແມ່ພີ່ນ້ອງຟັງຄັກໆເດີ. ເຂົາບໍ່ລົດລະຄຳວ່າພະຍາຍາມ. ຄຳວ່າພະຍາຍາມຢູ່ໃສ ຄວາມສຳເລັດມັນເກີດ ທ່ານ ດຣ. ຟຣີ. ຖືກຕ້ອງ. ເຂົາພະຍາຍາມຢູ່ 5 ປີ 100 ປີ 30 ປີ ຄືອັນຫວຽດນາມ 300-400 ປີ ເຂົາກໍພະຍາຍາມເອົາຢູ່ແຫຼະ. ເຂົາບໍ່ລົດລະຄຳວ່າພະຍາຍາມ ມັນຈະຄ່ອຍເກີດຄວາມສຳເລັດ. ຄວາມພະຍາຍາມຢູ່ໃສ ຄວາມສຳເລັດເກີດຢູ່ບ່ອນຫັ້ນ. ພໍ່ແມ່ພີ່ນ້ອງ ພັກການເມືອງຟັງໄວ້ຄັກໆ. ບັດນີ້ເຮົາມາລົງລາຍລະອຽດກ່ຽວກັບລາວ ການເມືອງຂອງເຮົານີ້ຄືກັນ. ຖ້າວ່າລາວເຮົານະພະຍາຍາມສູ້ມາຕັ້ງແຕ່ 1974 75 ຫຼັງຈາກຍຶດອຳນາດກັນແລ້ວ ຫຼັງຈາກແຕກກັນແລ້ວ ເອົາຍົກເອົານະໂຍບາຍຟື້ນຟູສາມສັນຍານີ້ ລະຫວ່າງ 54 ສົນທິສັນຍາ 62 ແລະກະ 73 ທີ່ໄດ້ລວມກັນມານີ້ ບັນດາເຈົ້ານາຍນີ້ໄປຖືກເອົາຕາມນະໂຍບາຍຂອງສາມເຫຼົ່າທະຫານກ້າທີ່ເຮັດກັນມານີ້ ຄືຟື້ນຟູສັນຍາ ອະນຸສັນຍາກັນນີ້ ນັບແຕ່ 75 ພຸ້ນມານີ້ ປານນີ້ມັນແລ້ວແລ້ວ ທ່ານ ດຣ. ຟຣີ ໄດ້ແລ້ວ ເອົາຂຶ້ນສານໄດ້ແລ້ວ ກາຍສານແລ້ວດຽວນີ້ນະ. ແມ່ນແລ້ວ. ມັນເປັນຫຍັງຄ່ອຍບໍ່ໄດ້ ກໍຍ້ອນວ່າເຮົາແຕກກັນຫຼາຍພັກຫຼາຍພວກ ແລ້ວກໍສູ້ບໍ່ຖືກທິດບໍ່ຖືກທາງ ບໍ່ເອົາສັນຍາໂຕນີ້ຂຶ້ນມາ ບໍ່ເອົາຂຶ້ນສັນຍາໂຕນີ້ຕໍ່ສູ້ມາ. ແຕ່ວ່າເພິ່ນຊິອາດຊິເຮັດຄືທ່ານ ດຣ. ຟຣີ ວ່າເຈົ້ານັ້ນເຈົ້ານີ້ອາດຊິເຮັດຢູ່ທາງຝຣັ່ງເສດ ແຕ່ມັນບໍ່ໄປເຖິງສະຫະປະຊາຊາດ ມັນບໍ່ໄປເຖິງສານ ICC ມັນບໍ່ໄປເຖິງສານໂລກ ມັນຍັງບໍ່ໄດ້ເປີດເຄສ ມັນຍັງບໍ່ໄດ້ຜົນ. ອັນນີ້ຄືຂ້າພະເຈົ້າຖະແຫຼງ ແມ່ຂອງ ສີສັດຕະນາກ ຕໍ່ທ່ານ ດຣ. ຟາລີ ນີ້ແຫຼະ ຕໍ່ຍອດໄປນີ້ແຫຼະ. ນີ້ແຫຼະ ພໍ່ແມ່ພີ່ນ້ອງ ເຮົາແຕກກັນສາມເຫຼົ່ານີ້ ລະຫວ່າງອັນຊ້າງສາມຫົວຄືກັນ ລະຫວ່າງອັນປາກເຊກະເຈົ້າໜຶ່ງ ເມືອງຫຼວງກະເຈົ້າໜຶ່ງ ວຽງຈັນກະເຈົ້າໜຶ່ງ. ນີ້ແຫຼະ ສະຫຍາມເຂົາຄ່ອຍເຂົ້າມາຕີບັດທີສອງນີ້ໄດ້ ເອົາພະແກ້ວໜີໄປໄດ້ ກະຍ້ອນເຮົາແຕກແຍກກັນເປັນຊ້າງສາມຫົວ ເປັນສາມອານາຈັກ. ນີ້ແຫຼະ ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈວ່າຊ້າງສາມຫົວນີ້ ຄືສາມອານາຈັກ ມີອຳນາດສາມບ່ອນສາມເມືອງ ແຕ່ບໍ່ຖືກກັນ ແຕ່ເປັນລາວອັນດຽວກັນຫັ້ນແຫຼະ ຊ້າງສາມຫົວແຫຼະ ແຕ່ວ່າອຳນາດລະບໍ່ຖືກກັນ. ນີ້ແຫຼະ ເຮົາຈະຄ່ອຍແຕກບ້ານເສຍບ້ານເສຍເມືອງ ຍ້ອນຄຳວ່າບໍ່ສາມັກຄີ. ຊາດນິຍົມມັນໜ້ອຍ ຊາດນິຍົມມັນຕ່ຳ. ທ່ານ ດຣ. ຟາລີ ເວົ້າຖືກຕ້ອງ. ຄຳວ່າຊາດນິຍົມນີ້ ໃຫ້ເຈົ້າພໍ່ແມ່ພີ່ນ້ອງເຂົ້າໃຈໄດ້ ເຫັນບໍ່? ສະຫະລັດອາເມລິການີ້ຊາດນິຍົມເດ້ ນີ້ແຫຼະ ນີ້ແຫຼະຊາດເສລີນິຍົມ ຊາດເສລີ ຊາດນິຍົມເຂົາສູງທີ່ສຸດ. ແມ້ແຕ່ເຂົາຈະເອົາຄົນອື່ນເຂົ້າໄປເປັນປະທານ ຫຼືວ່າເຂົ້າໄປຢູ່ໃນ White House ກໍຢ່າ ເຂົາຈະຕ້ອງເລືອກຄົນສັນຊາດຂອງເຂົາ ເຫັນບໍ່? ສັນຊາດອື່ນເຂົາຈະບໍ່ເອົາ ເຂົາຈະຄັດກອງເອົາ. ນີ້ແຫຼະຄຳວ່າສັນຊາດ ຊາດນິຍົມນະສູງທີ່ສຸດ ຄືສະຫະລັດອາເມລິກາ ແລະ ຫຼາຍໆປະເທດ. ແຕ່ວ່າລາວເຮົານີ້ ຂ້າພະເຈົ້າກໍບໍ່ແມ່ນເວົ້ານອກນັ້ນ ຂ້າພະເຈົ້ານີ້ກໍລາວເຊື້ອຊາດລາວ ລູກລາວຫຼານລາວກັນ. ຊາດນິຍົມຂອງເຮົານີ້ມັນຕ່ຳ ທ່ານ ດຣ. ຟາລີ. ຊາດນິຍົມຂອງເຮົາມັນຕ່ຳທີ່ສຸດ. ອັນນີ້ເຮົາກໍເວົ້າກັນຄວາມຈິງເລີຍເນາະ ອັນນີ້ເນາະ ພໍ່ແມ່ພີ່ນ້ອງບໍ່ຕ້ອງເສຍໃຈ ຂ້າພະເຈົ້າກໍລາວຄືກັນ. ແມ່ນລະ ຂ້າພະເຈົ້າກໍເສຍໃຈຄືກັນ ທີ່ວ່າໃນໄລຍະເສິກສະຫຍາມນັ້ນນະ ຂ້າພະເຈົ້າກັບລູກຫຼານເພິ່ນຫັ້ນແຫຼະ ຄັນຊິເວົ້າແລ້ວ ຂ້າພະເຈົ້າຂໍເວົ້າຊະ ເພິ່ນກໍເຖົ້າກໍແກ່ລະ. ຄັນຂ້າພະເຈົ້າເວົ້າອອກນີ້ ພໍ່ແມ່ພີ່ນ້ອງນັກການເມືອງຜູ້ໃຫຍ່ທີ່ເຂົ້າໃຈ ຮູ້ຈັກໂລດວ່າ ຢູ່ໃນເມືອງໄທກໍຍັງມີຢູ່ຫຼາຍຄົນຢູ່ເຊື້ອຊາດຂ້າພະເຈົ້ານີ້ນະ ສີເມືອງແຫຼະ ຄັນຊິເວົ້າ ພົນຕີ ຈຳລອງ ສີເມືອງ ນັ້ນແຫຼະຄືນ້ອງຊາຍປູ່ຂອງຂ້າພະເຈົ້າແຫຼະ. ນັ້ນແຫຼະກໍເປັນພວນຄືກັນ ເປັນລາວຄືກັນນັ້ນແຫຼະ. ນັ້ນແຫຼະ ແຕ່ດຽວນີ້ເປັນໄທໄປໝົດແລ້ວ ມັນມາຈາກພຸ້ນແຫຼະ ເຈົ້າອະນຸພຸ້ນແຫຼະ. ນັ້ນແຫຼະຄືທ່ານ ດຣ. ຟາລີ ເລົ່າມານັ້ນແຫຼະ. ເຈົ້າ ຂ້າພະເຈົ້ານີ້ກໍລູກຫຼານເຫຼນເພິ່ນແຫຼະ ນາມສະກຸນເຊື້ອເພິ່ນແຫຼະ. ນີ້ແຫຼະ ຂ້າພະເຈົ້ານີ້ຈັ່ງເລົ່າ ຈັ່ງຮູ້ຈັກເລື່ອງນີ້ຫຼາຍ ທ່ານ ດຣ. ຟາລີ. ແຕ່ຂ້າພະເຈົ້າບໍ່ເຄີຍເລົ່າ ບໍ່ເຄີຍເວົ້າ ເພາະວ່າຂ້າພະເຈົ້ານີ້ອາຍຸມັນກໍໜ້ອຍ ກໍບໍ່ໜ້ອຍແລ້ວລະ 70 ແລ້ວແຫຼະ. ເພິ່ນຊິວ່າຂ້າພະເຈົ້ານີ້ຮູ້ຫຼາຍໂພດ. ນີ້ແຫຼະ ເຈົ້ານາຍເພິ່ນຊິຕ້ອງຕິ ເພິ່ນຊິວ່າ ອ້າວ ໝໍນີ້ຄືຮູ້ຫຼາຍແທ້. ແຕ່ວ່າປະຫວັດລາວເຮົາບໍ່ໄດ້ຂຽນເອົາໄວ້ ເຮົາມີຊາດ ເຮົາມີເອກະລາດ ກໍຍ້ອນຝຣັ່ງເສດ ຖືກຕ້ອງ ທ່ານ ດຣ. ຟາລີ ໄດ້ປັນເຂດນ້ຳເດນດິນໃຫ້ ຫຼັງຈາກເຂົາ ນັກລ່າຫົວເມືອງຂຶ້ນຄືຝຣັ່ງເສດນີ້ເສຍໄຊໃຫ້ຫວຽດນາມ ແລ້ວເຂົາກໍຍ້າຍອອກໜີ. ກ່ອນເຂົາຊິໜີນີ້ ເຂົາຈຶ່ງປັນເຂດນ້ຳແດນດິນໃຫ້ເຮົາ ຢູ່ຝຣັ່ງເສດປັນໃຫ້ໄທສະຫຍາມນີ້ ກໍຄຳບູເດຍແດ່ ຫຼືວ່າຂະເໝນແດ່ ລາວແດ່ ມັນຕິດກັນຢູ່ສາມຫຼ່ຽມແມ່ນ້ຳຂອງນັ້ນ ຈັ່ງຄ່ອຍປັນເຂດແດນໃຫ້ ຈັ່ງຄ່ອຍມີ ໄທຈັ່ງຄ່ອຍມີຂໍ້ພິພາດລະຫວ່າງກັນເດີ ເຂົາພະວິຫານຫັ້ນເດ້. ນັ້ນແຫຼະ ມັນຕິດເຂດແດນ ເຂົາຈັ່ງຄ່ອຍຟ້ອງກັນຂຶ້ນສານ ICC ແລ້ວເຂົາຈົບເທົ່າຄູ່ມື້ນີ້. ເລື່ອງລາວ ລາວເຮົາຄືກັນ ຖ້າວ່າເຮົາເອົາເຄສນີ້ຂຶ້ນສານ ICC ຂຶ້ນສານສະຫະປະຊາຊາດ ແລະ ສານເຈນີວາແລ້ວ ມັນຈະຈົບ. ຫວຽດນາມນີ້ມັນຈະຢູ່ບໍ່ໄດ້ ມັນຜິດສັນຍາເຮົາຕາມ 100% ພໍ່ແມ່ພີ່ນ້ອງ. ອັນນີ້ກໍຂໍໃຫ້ນັກການເມືອງ ພັກການເມືອງ ຜູ້ຫຼັກຜູ້ໃຫຍ່ເຂົ້າໃຈ. ເພາະສະນັ້ນ ສາມເຫຼົ່າທະຫານກ້າຈຶ່ງເອົາເລື່ອງນີ້ຟື້ນຟູຂຶ້ນມາ 6 ປີ 7 ປີແລ້ວ ໂດຍການນຳຂອງທ່ານ ດຣ. ຟາລີ ໄຊຍະແສງນີ້ ແລະກະທ່ານຜູ້ອາວຸໂສ ນາຍພົນ ນາຍພັນ ຫຼາຍໆທ່ານທີ່ຍັງມີຊີວິດຢູ່ນີ້ ຈະນຳຂຶ້ນສານໃຫ້ໄດ້ໄວໆ ພໍ່ແມ່ພີ່ນ້ອງ. ແລະກະໄດ້ເປັນ Free Lao Government ໄດ້ສັນທານຸມັດຈາກສະຫະລັດອາເມລິກາ ຈາກລັດຖະບານກາງແລ້ວ. ໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈວ່າເຮົາຈະມີອຳນາດເຂົ້າໄປຕໍ່ລອງແລ້ວ ຖ້າວ່າພໍ່ແມ່ພີ່ນ້ອງພ້ອມເອົາໂຫວດເຂົ້າມາ ສັນລົງນາມເຂົ້າມາຫຼາຍໆ ໂຫວດກັນເຂົ້າມາຫຼາຍໆ ສຽງໂຫວດຂອງພໍ່ແມ່ພີ່ນ້ອງນັ້ນຄືກຳລັງໃຈ ນັ້ນຄືຄະແນນໂຫວດ ນັ້ນຄືຈະເອົາຂຶ້ນສານ ເອົາຫຼັກຖານນີ້ຂຶ້ນສານຟ້ອງ. ນີ້ແຫຼະທາງເຮົາ ທ່ານ ດຣ. ຟາລີ ສາມເຫຼົ່າທະຫານກ້າມາຖືກທິດຖືກທາງ ຖືກຕາມນະໂຍບາຍ ແລ້ວກໍຖືກກົດໝາຍອີກ ຈັກຊິເອົາຈັ່ງໃດອີກເນາະ. ຂໍຂອບອົກຂອບໃຈທ່ານ ດຣ. ຟາລີ ຫຼາຍໆ. ຂໍໃຫ້ເວລາໃຫ້ຜູ້ອື່ນເຂົ້າມາ. ຂໍຂອບອົກຂອບໃຈທ່ານ ດຣ. ຟາລີ ຫຼາຍໆ. ບາຍບາຍ. ຂອບໃຈນຳທ່ານແມ່ໂຂງ ສີສັດຕະນາກ ທີ່ຈະເຂົ້າມາຕໍ່ຍອດເພີ່ມຄວາມເຂົ້າໃຈໃຫ້ເນາະ ເຂົ້າໃຈວ່າຫວຽດນາມນີ້ບໍ່ເຄີຍລົດລະທີ່ຈະເອົາລາວຂຶ້ນເປັນແຜ່ນດິນດຽວກັບຫວຽດນາມ. ພີ່ນ້ອງຫຼາຍຄົນນີ້ຍັງບໍ່ເຂົ້າໃຈ ແລະກໍບໍ່ເຫັນຄວາມຈິງ ພີ່ນ້ອງ. ເສັ້ນທາງພາກຕາເວັນອອກຂອງເສັ້ນທາງເລກທີ 9 ກາຍເປັນປະເທດຫວຽດນາມໄປໃນຕົວແລ້ວ, ຂີດເສັ້ນແບ່ງກັນຮຽບຮ້ອຍໃໝ່ອີກ ພີ່ນ້ອງ. ໃນສາຍທາງເລກທີ 9 ຂ້າມໄປເບື້ອງຊາຍແດນຫວຽດນາມນີ້ ເປັນຂອງແກ້ວໄປເບິດລະ. ໄດ້ 20 ປີ ປີນີ້ລະ ພີ່ນ້ອງ, ບໍ່ແມ່ນວ່າເຮົາກໍເປັນຢູ່ໃດ ໄດ້ 20 ປີຜ່ານມາລະ ພີ່ນ້ອງ. ແຕ່ຄົນລາວເຮົາບໍ່ເຄີຍສົນໃຈວ່າ ປະເທດລາວຖືກຕັດຂາດອອກໄປ ທາງພາກເໜືອນີ້ຕັດອອກໄປ ແກ້ວເອົາໄປຈັກກິໂລແມັດ ລາວເຮົາບໍ່ເຄີຍສົນໃຈ ແມ້ຕັ້ງແຕ່ລັດຖະບານລາວກໍຍັງບໍ່ສົນໃຈ ເພາະເຂົາບໍ່ແມ່ນລັດຖະບານ ແລະ ເຂົາກໍບໍ່ແມ່ນຄົນລາວ ເຂົາເປັນແຄ່ແຕ່ໝາເຝົ້າບ້ານ ເປັນຄົນຮັບໃຊ້ແກ້ວເທົ່ານັ້ນ ປະຕິບັດຕາມຄຳສັ່ງຂອງແກ້ວເທົ່ານັ້ນ ເຂົາບໍ່ມີອຳນາດຕໍ່ລອງ ພີ່ນ້ອງ. ດັ່ງນັ້ນແລ້ວ ຄົນລາວຂອງເຮົາທຸກຄົນທຸກຊົນເຜົ່ານີ້ນະ ຄວນຈະຢືນຕົວໄດ້ລະ ຊ່ອຍກັນຖາກຖາງເລື່ອງນີ້ອອກໄປ ຂັບໄລ່ພວກພັກປະຊາຊົນປະຕິວັດລາວນີ້ອອກໄປຈາກອຳນາດການປົກຄອງ ໂດຍເຂົ້າມາຢືນຢູ່ໃນການທວງສັນຍານີ້ ພີ່ນ້ອງ. ເອົາສັນຍານີ້ເປັນຫຼັກ. ພວກທ່ານຢາກຈະເຮັດຫຍັງກໍໄດ້ຢູ່ໃນປະເທດລາວ ຖ້າເອົາສັນຍາຂຶ້ນມາເປັນຕົວຢືນ. ພວກທ່ານຢາກຈະອອກມາປະທ້ວງຂັບໄລ່ພວກພັກປະຊາຊົນປະຕິວັດລາວນີ້ອອກຈາກວຽງຈັນກໍໄດ້ ແຕ່ໃຫ້ຢືນຢູ່ໃນທວງສັນຍາ 73 ນັ້ນ ວັນທີ 11 ກຸມພາ 1973 ນັ້ນເປັນຫຼັກ ແລະ ຕໍ່ລົງໄປກໍແມ່ນ 62 ພວກທ່ານສາມາດເຮັດໄດ້ ແລະ ທະຫານກ້າກໍສາມາດຈະປົກປ້ອງພວກທ່ານໄດ້ ຖ້າພວກທ່ານອອກມາຢືນຕົວຢູ່ໃນສາຍດຽວກັນ ໃນການຕໍ່ສູ້ເພື່ອຂໍຄວາມເປັນທຳ ພີ່ນ້ອງ ຈາກຊາວໂລກ ຈາກສານໂລກ ພີ່ນ້ອງ. ຢາກໃຫ້ພວກເຮົານີ້ຄິດໃຫ້ຕົງກັນຄັກໆ ຢ່າໄປຄິດເໜືອ ຢ່າໄປຄິດໃຕ້ ຢ່າໄປຄິດຊ້າຍຄິດຂວາ ພີ່ນ້ອງ. ບໍ່ມີທາງໃດທີ່ພວກເຮົາຈະເລືອກໄດ້ ນອກຈາກສັນຍາວຽງຈັນ 1973 ວັນທີ 11 ກຸມພາເທົ່ານັ້ນ ເປັນໄມ້ໜຶ່ງ ເປັນກົດໜຶ່ງ ເປັນຫົນທາງໜຶ່ງທີ່ຈະເຮັດໃຫ້ພວກເຮົານີ້ຂັບໄລ່ພວກໝາເຝົ້າບ້ານໃຫ້ແກ້ວນີ້ອອກຈາກວຽງຈັນໄດ້. ໂອເຄ ຕ້ອງເຂົ້າໃຈ ຢ່າໄປຫຼົງໄຫຼກັບຄວາມຕົວະຍົວະຫຼອກລວງກັບກຸ່ມອື່ນໆຕ່າງໆ ທີ່ອອກມາປະຈານເຂົາແຕ່ລະມື້ນັ້ນ ກໍບໍ່ແຕກຕ່າງຫຍັງກັບ ພີ່ນ້ອງ. ຂ້າພະເຈົ້າບໍ່ຢາກປຽບທຽບ ໂອເຄ ຂ້າພະເຈົ້າບໍ່ຢາກປຽບທຽບ ອັນນັ້ນແຄ່ແຕ່ປະຈານ ປະຈານ ແປໄປຄວາມໜຶ່ງວ່າ ພາສາກົງກັນຂ້າມປະຈານຄືຫຍັງ ພີ່ນ້ອງ ແປເອົາເອງ ຂ້າພະເຈົ້າບໍ່ເວົ້າ ໂອເຄ. ສະນັ້ນແລ້ວ ເຮົາຢາກໃຫ້ທຸກຄົນນັ້ນຮູ້ຈັກວ່າເຮົາເຮັດຫຍັງ ເຮົາຕ້ອງການຫຍັງ. ຄົນລາວຂອງປະເທດລາວຕ້ອງການຢາກຢູ່ພາຍໃຕ້ລະບອບການປົກຄອງແບບກົດຂີ່ຂົ່ມເຫງຂອງຄອມມູນິດບໍ່? ຢາກອອກມາເສຍຄ່າພາສີເຖື່ອນທຸກປີທຸກປີບໍ່? ຢາກມາຮັບໃຊ້ເຮັດວຽກໃຫ້ພັກແລະລັດໂດຍບໍ່ໄດ້ເສຍຄ່າ ໂດຍບໍ່ໄດ້ໄດ້ຮັບຄ່າຈ້າງ ຄ່າຈ່າຍຄ່າແຮງງານບໍ່? ຫຼືວ່າທ່ານຕ້ອງການຢາກມີປະຊາທິປະໄຕ? ຜູ້ແທນລາຊະດອນຢູ່ໃນສະພາຕ່ຳສະພາສູງຢູ່ໃນລາວກໍຄວນຈະເຂົ້າໃຈ ຖ້າຕ້ອງການຢາກຈະຂັບໄລ່ພວກພັກປະຕິວັດລາວນີ້ ພວກພັກປະຕິວັດລາວ ບໍ່ແມ່ນພັກປະຊາຊົນປະຕິວັດລາວ ພັກປະຕິວັດລາວ ພັກກະບົດຊາດລາວ ກໍຄືພັກຂອງຄຳໄຕນີ້ລະ ພັກຂອງໝໍ ອັນນັ້ນ ສອນໄຊ ສິດທັນດອນນີ້ລະ ພີ່ນ້ອງ. ຖ້າເຮົາບໍ່ຂັບໄລ່ພວກນີ້ອອກໄປແລ້ວ ຄົນລາວຈະເດືອດຮ້ອນ ຄົນລາວຈະຂາດບ່ອນຢູ່ທຳກິນ ຄົນລາວຈະທຸກຈະຍາກ ຄົນລາວຈະບໍ່ມີບ່ອນມື້ມື່ນຫູມື່ນຕາໄດ້ ພີ່ນ້ອງ. ນຳເອົາສັນຍາຂອງຄວາມເປັນລາວ ວັນທີ 11 ກຸມພາ 1973 ນີ້ ອອກມາປະທ້ວງ ອອກມາຂັບໄລ່ພວກອຳນາດຜະເດັດການປົກຄອງນີ້ ໃຫ້ສານໂລກເຂົາຮູ້ຈັກວ່າ ເຖິງເວລາແລ້ວ ດຽວນີ້ປະຊາຊົນອອກມາຂັບໄລ່ແລ້ວ ຈະລໍໃຫ້ຮອດປີ 2025 ບໍ່ໄດ້ ໝົດເວລາ. ຖ້າເຮົາໄປລໍຮອດ 2025 ນັ້ນ ຕ້ອງອອກມາລວມຕົວກັນຕອນນີ້. ທະຫານກ້າເປັນລັດຖະບານແລ້ວ ທະຫານກ້າສາມາດຈະປົກປ້ອງທຸກອົງໜ່ວຍງານທີ່ເຂົ້າມາລວມໃນອົງການທະຫານກ້າ. ເຮົາຈຶ່ງຕ້ອງການຢູ່ ພີ່ນ້ອງ. ຢາກໃຫ້ຄົນລາວຂອງພວກເຮົາຢູ່ໃນປະເທດ ແລະ ນອກປະເທດທົ່ວໂລກ ທີ່ໄດ້ຍິນແລ້ວຫັ້ນນະ ໃຫ້ໝັ້ນໃຈກັບການນຳພາຂອງສາມເຫຼົ່າທະຫານກ້າ. ເຮົາສາມາດປົກປ້ອງພວກທ່ານທາງດ້ານກົດໝາຍໄດ້. ຂໍພຽງແຕ່ໃຫ້ພວກທ່ານນຳເອົາສັນຍາວຽງຈັນ 1973 ວັນທີ 11 ກຸມພາ ຕ້ອງຈ່ອງ ຕ້ອງຈື່ໄວ້ຈຳປາກ ພີ່ນ້ອງ. ຕ້ອງຈື່ໄວ້ຂຶ້ນໃຈວ່າ ວັນທີ 11 ກຸມພາ 1973 ນີ້ຄືສັນຍາຢຸດຍິງລາວລວມລາວເພື່ອເອກະລາດ ເພື່ອເປັນຄວາມເປັນກາງຂອງຊາດ. ຄຳວ່າເປັນກາງນີ້ດີຢູ່ໝ່ອງໃດ? ຄຳວ່າເປັນກາງກໍຄືດີ ຄືປ້ອງກັນບໍ່ໃຫ້ແກ້ວຍຶດເອົາປະເທດລາວເທົ່ານັ້ນ. ອັນເປັນກາງນີ້ຄືປ້ອງກັນບໍ່ໃຫ້ແກ້ວຍຶດເອົາປະເທດລາວ, ແຕ່ແກ້ວມັນຖິ້ມເປັນກາງໄປແລ້ວ, ມັນເອົາພັກຄອມມູນິດເຂົ້າມາ, ມັນເອົາສາຍຄອມມູນິດເຂົ້າມາ, ມັນຍຶດເອົາປະເທດລາວໄປແລ້ວ ພີ່ນ້ອງ. ແລະ ໄປເຮັດໄດ້ ມັນຈະເຮັດໄດ້ ກໍຍ້ອນຝ່າຍລາວໂງ່ ຝ່າຍລາວໂງ່ ລັດຖະບານລາວໂງ່ ທີ່ໄປຮັບໃຊ້ແກ້ວແດງນັ້ນ ຍົກອຳນາດໃຫ້ແກ້ວແດງ, ແກ້ວແດງຈຶ່ງຍຶດອຳນາດໄປໄດ້ ພີ່ນ້ອງ. ແລະ ເຮົາຈະໃຫ້ເຂົາເອົາປຽບເອົາລຽບເຮົາໄປຮອດໃສ? ພວກນີ້ແຄ່ແຕ່ຄົນ 10 20 ຄົນເທົ່ານັ້ນ ພີ່ນ້ອງ. ຄົນລາວມີເປັນເທົ່າໃດລ້ານຄົນ. ເຮົາສາມາດລວມຕົວກັນຂັບໄລ່ພວກຜະເດັດການນີ້ອອກຈາກອຳນາດ ແລະ ຂັບໄລ່ແກວຟ້ອງຮ້ອງຕໍ່ສານໂລກວ່າແກວເຂົ້າຍຶດປະເທດລາວ ຕັ້ງແຕ່ປີ 1975 ຜ່ານມາ ທະຫານແກວເຕັມເບິດປະເທດລາວ. ຄົນລາວທຸກຄົນອອກມາເປັນພະຍານຊ່ອຍກັນຂັບໄລ່ພວກມັນອອກຈາກປະເທດລາວໃຫ້ໄດ້ ພີ່ນ້ອງ, ໂດຍຢືນຢູ່ໃນພາຍໃຕ້ການນຳພາຂອງ Free Lao Government. ນີ້ຄືຄວາມຈິງ. ເຮົາບໍ່ໄດ້ກົວ ແລະ ເຮົາກໍບໍ່ໄດ້ຢ້ານ ພີ່ນ້ອງ. ເຮົາບໍ່ໄດ້ກົວ ແລະ ກໍບໍ່ໄດ້ຢ້ານ ພີ່ນ້ອງ. ເຮົາເຮັດຖືກຕ້ອງຕາມກົດໝາຍ. ເອົ້າ ສະບາຍດີທ່ານວິລັດ. ສະບາຍດີ. ເຈົ້າ ສະບາຍດີ. ເຮັດແນວຈັ່ງຊິໄດ້ເຫັນຮູບ ແລະ ໄດ້ຟັງສຽງ ຂ້ອຍຊອກຫາແນວໃດກໍບໍ່ເຫັນເນາະ. ເອົາ ເວົ້າຕໍ່ໄປເລີຍ. ມື້ນີ້ເຮົາກໍເວົ້າເລື່ອງກ່ຽວກັບການແກວທີ່ເຂົ້າມາຍຶດຄອງລາວເຮົານີ້ລະ. ແລ້ວເຮົາຈະເຮັດຈັ່ງໃດ ເຮົາຈະຂັບໄລ່ແກວນີ້ອອກຈາກປະເທດລາວໄດ້ ແລ້ວກໍຮຽກຮ້ອງ ໃນປັດຈຸບັນນີ້ ຂ້າພະເຈົ້າກໍໄດ້ຮຽກຮ້ອງໃຫ້ຄົນລາວທັງຊາດນັ້ນແຫຼະ ຢູ່ໃນປະເທດນັ້ນອອກມາລວມຕົວກັນ ແລ້ວເພື່ອຂັບໄລ່ພວກອຳນາດປ່າເຖື່ອນນີ້ອອກຈາກອຳນາດການປົກຄອງ ໂດຍຢູ່ໃນພາຍໃຕ້ການນຳພາຂອງ Free Lao Government ນີ້ ໃຫ້ນອນຢູ່ໃນການທວງສັນຍາໂຄງການ 18 ຂໍ້. ເຈົ້າ ຕໍ່ເລີຍ. ກໍສະບາຍດີເນາະ ທ່ານພີ່ນ້ອງທຸກທ່ານ ຜູ້ທີ່ໄດ້ຟັງລາຍການຂອງສາມເຫຼົ່າທັບທະຫານກ້າເນາະ ທຸກໆທ່ານ ທັງເຈົ້ານາຍ ແລະ ໝູ່ປະຊາຊົນ ທັງໃນ ແລະ ທັງນອກທົ່ວໂລກເນາະ. ຂ້ານ້ອຍກໍຜູ້ໜຶ່ງ ເອລີລຳ ຕິດຕາມ ອັນນ່າ ລາຍການສາມເຫຼົ່າທັບທະຫານກ້າເຮົາ ໃນໄລຍະ 2-3 ເດືອນມານີ້ ຂ້ານ້ອຍກໍເຫັນວ່າ ລາຍການທີ່ເພິ່ນອອກມານີ້ກໍເປັນຜົນງານທີ່ດີ. ຂ້ານ້ອຍກໍສົນໃຈວ່າ ໂອ້ ຄັນມີການອອກລາຊະການແບບວ່າຕັ້ງ ອັນຫຍັງກໍຄືຕັ້ງ ອັນນ່າ ລາວ ລັດຖະບານລາວພັດຖິ່ນເນາະ. ແມ່ນແຫຼະ ລັດຖະບານລາວພັດຖິ່ນ ກໍຈົບງາມແລ້ວ. ຄັນວ່າ ທີນີ້ເພິ່ນປະກາດມາຫຼາຍມື້ຫຼາຍເດືອນຈັ່ງຊີ້ ພີ່ນ້ອງຄົນລາວເຮົາຢູ່ໃນຢູ່ນອກກໍຄົງຈະເຊື່ອໝັ້ນເນາະ ວ່າເພິ່ນເຮັດແທ້ທຳຈິງນະ. ແຕ່ວ່າໃນທີ່ນີ້ກໍບໍ່ໄດ້ຂາດຄວາມຄິດຮອດຄິດເຖິງ ແລະ ຄວາມຕ້ອງການ ຍາດຕິພີ່ນ້ອງພົງພັນຊາວລາວເຮົາ ຫຼືເພິ່ນຍັງເວົ້າໄປວ່າບໍ່ພຽງແຕ່ຄົນລາວເນາະ ຄົນຊາດໃດກໍຕາມ ຄັນໂຫວດເຂົ້າມາຫຼາຍໆສຽງວ່າເຫັນດີເຫັນພ້ອມໃນການທີ່ສາມເຫຼົ່າທັບທະຫານກ້ານີ້ມີການຕໍ່ສູ້ກັນກ່ຽວເລື່ອງເຮົາຈະນຳເອົາຕົວບົດກົດໝາຍ ເອົາຄຳສັນຍາທີ່ປະເທດລາວເຮົາເຄີຍມີມາແຕ່ດຶກດຳບັນ ຈົນມາເຖິງປີ 1973 ນີ້ ມັນງາມແລ້ວ ມັນຈົບແລ້ວ ມັນຖືກຕ້ອງແລ້ວ. ອັນນີ້ຄືຫຼັກການຕໍ່ສູ້ຂອງໂລກບາດນີ້ ບໍ່ວ່າປະເທດໃດທີ່ໃດລະ ຄັນມີຄຳສັນຍາກັນ ຄຳສັນຍາເຮົາເຂົ້າໃຈເນາະ ມັນລະຫວ່າງຄົນສອງຄົນນະ ແຕ່ໄລຍະ 1973 ນີ້ເຮົາກໍສັນຍາລາວໃນລາວນອກເນາະ ລາວຮັກຊາດກັບລາວວຽງຈັນວ່າຊີ້ຊະເນາະ. ໃນເວລານັ້ນ ຂ້ານ້ອຍເອງກໍຢູ່ໃນຕົວເມືອງວຽງຈັນເດ້ພີ່ນ້ອງ ໄດ້ເຫັນຄັກເດ້. ອັນນີ້ກໍບໍ່ໃຫ້ໄປຕົວະກໍໄດ້ ເພາະວ່າຮັບໃຊ້ປະເທດລາວ ຄົນລາວຢູ່ຫັ້ນກໍໄດ້ໄລ່ແລ້ວກໍ 24 ປີເດ້ ຂ້ານ້ອຍກໍ ເຈົ້າ ຮັບໃຊ້ທາງລາຊະການທະຫານຢູ່ເດີ່ນຍົນວັດໄຕເນາະ. ກໍເລີຍໄດ້ເຫັນ ຈົນເຫັນໜ້າ ອັນນີ້ເຂົາເວົ້າ ອະນຸຍາດເວົ້າຕໍ່ໄປນັ້ນ ເຫັນໜ້າ ອັນນ່າ ຕອນປີ 1975 ທີ່ວ່າເພິ່ນລວບລວມ ອັນນັ້ນ ພວກນາຍພັນນາຍຮ້ອຍຂຶ້ນໄປເນາະ ນາຍຈ່າກໍມີບາງຄົນ ຖ້າມີບັນຊີດຳນຳພວກອ້າຍນ້ອງ ແລ້ວເຂົາຈັດມາລຽນແຖວ ຕຽມຊິຂຶ້ນຍົນນະ. ເວລານັ້ນ ເດືອນນັ້ນ ມື້ນັ້ນ ກໍສະແດງວ່າທ່ານປະທານປະເທດ ຕອນນັ້ນເພິ່ນຍັງເປັນນາຍົກຢູ່ຕິ ໄກສອນເນາະ ເພິ່ນກໍມາຖະແຫຼງການ ບອກແນວນັ້ນເລົ່າແນວນີ້ວ່າ ພວກເຈົ້າໄປນີ້ຕ້ອງໄປຮຽນຊົ່ວຄາວເດີ ແມ່ນຫຍັງເດີ ຈັກປະມານຜູ້ໜຶ່ງ 2-3 ເດືອນ. ໂອ້ ຕ່າງຄົນຕ່າງນາຍພົນນາຍພັນກໍຍິ້ມແຍ້ມແຈ່ມໃສແລ້ວ ເພາະວ່າເພິ່ນວ່າ ພວກເຈົ້າກັບມາແລ້ວຈະໄດ້ຄວາມຮູ້ເພີ່ມເຕີມ ຜູ້ທີ່ເປັນເຈົ້າເປັນນາຍເກົ່າກໍຈະໄດ້ເລື່ອນຊັ້ນເລື່ອນຫຍັງກໍວ່າກັນໄປ ແມ່ນບໍ່ລະ? ຂ້ານ້ອຍໄດ້ຍິນເຕັມຫູເດ້ພີ່ນ້ອງ ບໍ່ແມ່ນຂ້ານ້ອຍຫາເລື່ອງມາເວົ້າເດ້ນັ້ນ. ເຮົາຢືນແຖວນຳກັນເດ້ ແລ້ວກໍເວົ້າແລ້ວກໍ ໂອ້ຍ ເພິ່ນເວົ້ານີ້ໄປ ໂອ້ຍ ລົງເລິກຂະໜາດເລື່ອງປະຫວັດສາດລາວຈັ່ງຊັ້ນຈັ່ງຊີ້ ລາວເວົ້າໄປມາລາວໄຫ້ຫຼາຍຄືໄດ້ ທ່ານໄກສອນ ໄຫ້ເຊັດນ້ຳຕາໄວໆອອກພຸ້ນແຫຼະ. ໂອ້ ທຸກຄົນຟັງນີ້ກໍຕື່ນຕັນໃຈຫຼາຍ ດີອົກດີໃຈ ໂອ້ຍ ນີ້ຂອງແທ້ມາກ ກໍຊິວ່າກັນແຫຼະເນາະ. ຟາດມາ ຫ້ວຍ ມາ 3 ເດືອນກໍບໍ່ມາ 4 ເດືອນກໍບໍ່ມາ ເປັນເລື່ອງໄດ໋ບາດນີ້ ເຫັນບໍ່? ອັນນີ້ເຂົາເວົ້າຈັ່ງຊັ້ນເນາະ. ສະນັ້ນແລ້ວ ມື້ນີ້ພີ່ນ້ອງທີ່ຮັກ ແລະ ເຄົາລົບ ຊາດບ້ານເມືອງລາວຂອງພວກເຮົາເນາະ ກໍຂໍເສີມເຕີມແຕ່ງໃນລາຍການຂອງທ່ານ ດຣ. ຟາລີ ນະ. ຂ້ານ້ອຍກໍຜູ້ໜຶ່ງຢູ່ສັງກັດຢູ່ໃນ ເຈົ້າ ທີມງານຂອງພວກເພິ່ນນີ້ແຫຼະ ໃນຄະນະຂອງເພິ່ນນີ້ແຫຼະ ກໍເຄີຍໄປພົບພໍ້ ແລ້ວກໍໄດ້ອັນນັ້ນ ແຕ່ວ່າໄລຍະນີ້ກໍເຫີນຫ່າງໜ້ອຍໜຶ່ງ ຂ້ານ້ອຍກໍດີ ຈັ່ງວ່າຊອກຫາ ກໍຢາກໄດ້ຍິນເພິ່ນເວົ້າ ມັນກໍຍັງຊອກບໍ່ເປັນຢູ່ ກໍເລີຍ ກໍແນວໃດກໍຕາມເນາະ ຄິດວ່າມື້ໜ້າຊິພະຍາຍາມຕ້ອງໄດ້ຟັງເພິ່ນເວົ້າຊະກ່ອນລະ ເຮົາຈັ່ງຊິອອກມາເວົ້າ ມັນຈັ່ງເຂົ້າເລື່ອງດີວ່າຊັ້ນຊະເນາະ. ສະນັ້ນມື້ນີ້ເພິ່ນກໍພໍດີ ກໍໄດ້ຟັງມື້ວານນີ້ເນາະ ລາຍການມື້ວານນີ້ເພິ່ນກໍເວົ້າເລື່ອງແກ້ວມາຍຶດເອົາລາວ ເຂົາມີເປົ້າໝາຍມາຫຼາຍເດືອນແລ້ວ ເພິ່ນມາຫຼາຍປີແລ້ວ ປະມານ 500 ປີ ຫຼື 300 ປີ ຂ້ານ້ອຍບອກເພິ່ນໄປວ່າ ມັນບໍ່ແມ່ນແຕ່ 500 ປີ ມັນເປັນ 1000 ປີ 2000 ປີມາແລ້ວ. ຖືກແລ້ວທ່ານ ຖືກແລ້ວ. ພວກນີ້ຢາກໄດ້ ອັນທີ່ຈິງຂ້ານ້ອຍກໍຂໍເວົ້າລ່ວງລັບໄປໜ້ອຍໜຶ່ງໄດ໋ພີ່ນ້ອງ ລ່ວງໄປເລີຍວ່າໜ້ອຍໜຶ່ງ ອັນຂ້ານ້ອຍເຄີຍເວົ້າອອກອາກາດຄືກັນເດ້ ອັນມັນບໍ່ແມ່ນແຕ່ອາຍາຫວຽດເດ້ ອາຍາຫວຽດນາມເໜືອໄດ້ ຢາກໄດ້ໄດ໋ ປະເທດອ້ອມຂ້າງນີ້ຢາກໄດ້ເບິດ ອາຍາຂະເໝນກໍເອົາໄປຊະ ອາຍາໄທກໍເອົາໄປຊະ ເຫັນບໍ່ ຫວຽດນາມເໜືອກໍເອົາໄປ ຈີນກໍເອົາໄປ ຈັ່ງຊີ້ ພະມ້າກໍເອົາໄປ ເອົາໄປມາຮອດອິນເດຍເດ້ພີ່ນ້ອງ. ບາງເທື່ອຄົນລາວເຮົາລຸ້ນນີ້ບໍ່ທັນຮູ້ວ່າແຜ່ນດິນລາວໃຫຍ່ຂະໜາດໃດ ອາດຈະບໍ່ຮູ້. ຂ້ານ້ອຍກໍຮຽນປະຫວັດສາດບອກວ່າ ບໍ່ໄດ້ ພະມ້າອີກ ພະມ້າກໍເອົາໄປໄດ໋. ສະນັ້ນແຫຼະ ແຕ່ວ່າໃນພວກອື່ນນັ້ນກໍເຂົາກໍເອົາໄປແລ້ວ ເຂົາກໍແລ້ວໄດ໋ ແຕ່ໝໍຫວຽດນາມນີ້ເຮັດແນວໃດກໍບໍ່ແລ້ວ. ເພາະວ່າມັນເຄີຍໄດ້ມາປົກຄອງລາວເດ້ ປະຫວັດສາດລາວປົກຄອງມານຳຝຣັ່ງເດ້ ມັນຕ້ອງເອົາລາວໃຫ້ເບິດ. ມັນມາເຫັນດິນດອນລາວ ໂທ້ຍ ມັນກໍນ້ຳຕາຍ້າຍຍ້ອຍແລ້ວ ມັນຢາກໄດ້ ເພາະບ້ານຫວຽດນາມເໜືອມັນທຸກມັນຍາກລຳບາກໄດ໋. ເອົາອຸດຈະລະໄດ້ ດັງໄຟດັງຟືນ ໜຶ້ງເຂົ້າໜຶ້ງນ້ຳໄດ໋ ອັນນີ້ພວກເຂົາໄປເຫັນວ່າ. ສະນັ້ນມາເຫັນລາວ ໂອ້ ມັນຕ້ອງເຮັດໃດກໍຕ້ອງເອົາໃຫ້ໄດ້ ໃນທີ່ສຸດ ພວກເຮົາກໍຕົກຮ່ອງຕົກຮອຍມັນແຫຼະເນາະ. ມັນກໍຊອກຫາວິທີໃດ ມັນຕ້ອງຊອກຫາຄົນພາຍໃນມາ ເພື່ອຈະສ່ຽມສອນ ເພື່ອຈະມາຍົວະຍົງສົ່ງເສີມຫັ້ນແຫຼະ. ຜູ້ໃດຢາກເປັນເຈົ້າເປັນນາຍກໍ ຫ້ວຍ ມັນກໍຕ້ອງໄປຫາພວກນີ້ແຫຼະ ມັນຊິເປັນນາຍໃຫຍ່ຕົວະເນາະ. ອັນນີ້ເຮົາເວົ້າລວມໄປເນາະ ເມື່ອມັນມາແລ້ວກໍ ອັນນີ້ພີ່ນ້ອງ ຖ້າຜູ້ໃດຟັງ ດຣ. ຟາລີ ກໍຄື ອັນນ່າ ສະຖານີອື່ນໆ ສານນ້ຳແສງອອກມາ ກໍເວົ້າເລື່ອງນີ້ມັນເປັນພວກສາມແມ່ນ້ອງສີ່ນ້ອງ ເພິ່ນກໍເວົ້າມາເບິດເລີຍ ກໍບໍ່ຢາກເວົ້າຕື່ມດອກເນາະ. ມັນກໍ ເພິ່ນມີຄວາມຮູ້ໄດ໋ ພວກເພິ່ນສາມສີ່ນ້ອງ ບໍ່ແມ່ນທຳມະດາໄດ໋. ແຕ່ວ່າອາດຈະມາກິນຄວາມຄິດຫຼືຫຍັງກໍບໍ່ຊາບແຫຼະ. ອັນນີ້ເຂົາເວົ້າຕົງໄປຕົງມາເນາະ ໂບລານທ່ານເພິ່ນວ່າ ເອົາເມຍແກ້ວກໍເສຍແນວເຂົ້າປູກ ມັນເປັນເລື່ອງຈິງເດ້ພີ່ນ້ອງ. ເລື່ອງຈິງ ເລື່ອງຈິງ. ແລະບໍ່ວ່າແຕ່ນັ້ນ ເຮົາຄືກັນລະວັງເດີພີ່ນ້ອງ ລູກຫຼານລາວສະໄໝນີ້ກັນ ຄັນເອົາເມຍຕ່າງປະເທດນີ້ ມັນກໍ ຄວາມຮັກມັນກໍໄປທາງເມຍຫຼາຍເດ້. ມັນກໍຢາກຟັງຜູ້ຍິງເດ້ ອັນຄົນມັນ ຜູ້ຊາຍເຮົານີ້ນະ. ອັນນີ້ຕ້ອງໄດ້ລະມັດລະວັງເດ້ວ່າ ອັນນີ້ຈະເຕືອນລູກຫຼານ ຜູ້ທີ່ໄດ້ເມຍຕ່າງປະເທດໃນຍຸກນີ້ຫຼາຍແລ້ວ ໝົດໂລກແລ້ວ ເຂົາໄດ້ກັນຄູ່ມື້ນີ້. ສະນັ້ນ ແນວໃດກໍຕາມ ໄດ້ເມຍທາງໃດກໍຕາມ ໃຫ້ຄິດເຖິງວ່າ ໂອ້ ປະຫວັດສາດລາວມັນບໍ່ແມ່ນທຳມະດາ ຄັນໄລ່ແລ້ວມັນຫຼາຍພັນປີເດ້ພີ່ນ້ອງ. ແມ່ນແລ້ວ ປະເທດລາວເກີດ ຄັນໄລ່ມາແຕ່ເຈົ້າພະງົມກໍໄລ່ເອົາຖືກໆ 1500 ປີ 2000 ປີນີ້ກໍ ໂອ້ ຄັນມາເວົ້າກັບອາເມລິການີ້ ເຮົາກໍລະອາຍອາເມລິກາຕົວະ. ແມ່ນແລ້ວ ເຮົາ 2000 ປີ ປະເທດເຮົາເກີດ ເພິ່ນຍັງມາຂໍກິນຂໍທານເນາະ ອາເມລິການີ້ ເອົາຄືນະຄະໄດ້ພີ່ນ້ອງ ບໍ່ແມ່ນເຮົາເວົ້າເດ້ ເຮົາກໍເປັນຄົນໂງ່ຄືກັນເນາະ. ຈັກມັນເປັນຫຍັງ ແຕ່ຂອງເຮົາເຂົາເວົ້າຈັ່ງຊີ້ ຄົນລາວເຮົານີ້ມັນອັນນັ້ນ ມັນໃຈດີໂພດ ໃຈງາມໂພດ ແລ້ວກະທີ່ເຮົາເຂົ້າໃຈດອກວ່າ ຄັນແມ່ນເປັນຄົນຈິດໃຈຕໍ່ສູ້ ເປັນຄົນຮູ້ຈັກວຽກບ້ານການເມືອງ ຫຼື ຮັກຊາດ ຮັກປະຊາຊາ ຮັກປະຊາຊົນ ຮັກດິນດອນຕໍ່ຫຍ້າ ມັນກໍບໍ່ປະດອກ. ຂ້ານ້ອຍກໍມາເຫັນໃນຍຸກນີ້ແຫຼະ ມາປະເທດເພິ່ນນີ້ ໂອ້ ເຂົາເຈົ້າຮັກປະເທດເຂົາອີ່ຫຼີຫຼໍຕົວະນີ້ນະ. ຂ້ານ້ອຍເຄີຍປະສົບການນີ້ ຂະໜາດຂ້ານ້ອຍໄປຂີ່ລົດໄປນຳທາງຟຣີເວ ເຂົາເຈົ້າຖະໜົນ ໄປຕຳຕົ້ນໄມ້ນະພີ່ນ້ອງ. ຕົ້ນໄມ້ຂ້າງທາງເຂົາໃໝ 500 ໂດລາໃດ໋. ອາເມລິການີ້ ວ່າຢູ່ຮູ້ສຶກໂທດຕາຍລາວນະ ມັນຄືຕັດຖິ້ມໝົດຕົ້ນໄມ້ ເຫັນບໍ່ລະ? ນີ້ລະຄວາມໝາຍ ເວົ້າງ່າຍໆວ່າຄົນລາວເຮົາບໍ່ຈັກຮັກຊາດຕົນເອງ. ຂ້ານ້ອຍຢາກເວົ້າວ່າເມືອງລາວນີ້ນະ ເທົ່າທີ່ຂ້ານ້ອຍເກີດມາ ມັນກໍຢູ່ເມືອງລາວປະມານ 29 ປີເດ້ ບໍ່ເຫິງເດ້ ຂ້ານ້ອຍກໍໄດ້ 29 30 ປີນີ້ມາໄດ້. ສະນັ້ນແຫຼະ ຈັ່ງວ່າຂ້ານ້ອຍເຄີຍເວົ້າຢູ່ສະເໝີ ລົມໝູ່ລົມກອງຕາມສາທາລະນະນີ້ວ່າ ລາວເຮົານີ້ບໍ່ແມ່ນທຳມະດາ ປະເທດລາວເຮົານີ້ອຸດົມສົມບູນໄປເບິດ ຊັບສິນຕ່າງໆ ບໍ່ວ່າເຮົາຈະເຂົ້າດົງຂຶ້ນປ່າລົງຫ້ວຍ ເຮົາຈະກິນໝາກໄມ້ຊະນິດໃດມີໝົດ ຫວານ ສົ້ມ ອັນຫຍັງມີໝົດນະ. ແມ່ນ ຜາດ ຂົມ ໂອ້ຍ ໝາກສົມໝອກສົມໝໍ ມັນຄັກ ມັນປານສວນອາດອຸທິຍານ ບໍ່ມີໃຜປູກ ແຕ່ວ່າໄປດົງຂຶ້ນໂຄກກໍໄດ້ກິນໝາກໄມ້. ເຮັດແນວໃດລະບັດນີ້? ແລ້ວເຮັດຈັ່ງໃດເປັນຫຍັງຄົນນຳບໍ່ຄິດຈັກນີ້ເລີຍ ມັນເປັນຫຍັງ? ຄົນນັ້ນເຂົາຈະເວົ້າ ອັນນີ້ໂບລານທ່ານວ່າມັນຮົ່ວມາແຕ່ລົບ. ເຮືອນນີ້ກໍມັນຮົ່ວມາຕະຫຼົບ ແລ້ວກໍມັນກໍຮົ່ວໄປເລື້ອຍໆ. ສະແດງວ່າເຈົ້ານາຍຜູ້ເປັນເຈົ້າເປັນນາຍບໍ່ສອນພວກເຮົາ ບໍ່ໃຫ້ລາຊະດອນນີ້ ພວກເຮົາຕ້ອງຮັກຊາດຮັກປະຊາເດີ. ອັນນີ້ດິນດອນອີ່ປູອີ່ຍ່າເຮົາໄວ້ເດີ ຈະໄປຟັງຄວາມນັ້ນ ບ້ານນັ້ນບ້ານນີ້ ຈັ່ງໃດກໍຕ້ອງແມ່ນຟັງຄວາມເຮົານີ້. ລັດຖະບານນີ້ອາດຈະບໍ່ສອນ ຂ້ານ້ອຍກໍເປັນຂ້າລາຊະການແລ້ວ 24 ປີ ບໍ່ໄດ້ຍິນເຈົ້ານາຍສອນ ໃນຂະນະຢູ່ໃນຄ້າຍຄູ ບໍ່ໄດ້ມີສອນຄວາມຮັກ ບໍ່ໄດ້ມີສອນວ່າ ປະເທດລາວເຮົາມາປະຫວັດສາດຈັ່ງຊີ້ ບໍ່ມີ. ບໍ່ບອກກັນເລີຍ. ມີແຕ່ວ່າຄັນເກນເອົາທະຫານໄປເຮັດເສິກ ຈັກເຮັດຫຍັງເຮັດເສິກ ບໍ່ເຂົ້າໃຈເລີຍນະ. ຈັບປືນ ແທນທີ່ ໂອ້ ຈັບປືນໃສ່ມືໄປໂລດ. ໄປໂລດໃດ. ນີ້ລະຈັ່ງວ່າເຮົາມາ ຈັ່ງມາສູນເສຍ. ສະນັ້ນນັ້ນ ເຮົາຄິດຈັ່ງຊີ້ເດີພີ່ນ້ອງ ຫຼາຍໆພັກການເມືອງຢູ່ໃນປະເທດນອກນີ້ ຄັນກໍບໍ່ແມ່ນທຳມະດາເດ້ ກໍໄດ້ໄປພົບຫຼາຍພັກຫຼາຍພວກ ບໍ່ແມ່ນທຳມະດາ. ມັນເລີຍເປັນພັກພວກຕົວະກັນໄປ ເປັນພັກເປັນພວກຊິຫຼອກລວງກັນໄປ ກັນໄປ ກັນໄປ. ບາດຄວາມຈິງຕົວຈິງອອກມານີ້ ໂອ້ຍ ບັນຫາເລື່ອງຊິຕື່ມ ເຈົ້າໜ້າມັນຊິຈັບຫົວແລ້ວພວກນີ້ນະ ພວກໃສ່ເສື້ອລາຍ ເພາະວ່າອັນນັ້ນມັນເວົ້າໄປລະບາດນີ້. ເອົ້າ ມັນກໍເຫຼືອໃຈຕົວະລະ ອັນນີ້ກໍຈະເວົ້າຈັ່ງຊີ້ໄດ໋ເນາະ. ສະນັ້ນແລ້ວ ຂ້າພະເຈົ້າເຄີຍເວົ້າວ່າທະຫານນັ້ນເມືອງລາວເຮົານີ້ນະ ຕັ້ງແຕ່ຂ້າພະເຈົ້າເກີດມານີ້ ຈະເປັນຄົນບ້ານນອກຄອກນາ ຢູ່ປ່າຢູ່ເຂົາບໍ່ໄດ້ ກໍໄດ້ເປັນທະຫານບໍ່ໄດ້ ເປັນທະຫານໝົດແຫຼະ ບໍ່ວ່າທະຫານລາບ ບໍ່ວ່າທະຫານເຮືອ ບໍ່ວ່າທະຫານອາກາດ ໄດ້ພາກັນເປັນໝົດ ແບບລູກຫຼານລາວລຸ້ນເຮົານະ ວ່າຊັ້ນຊະ. ແຕ່ມາພີ້ ສຳລັບທະຫານກ້າເປີດທີວີຂຶ້ນມາ 7 ມື້ 7 ປີນັ້ນນະ ອັນທະຫານນີ້ນະ ຈັກໄປໃສໝົດ ບໍ່ມີ ຈັກໄປພ້ອມໄປຫຼີກຢູ່ໃສ. ໂອ້ຍ ທຳມະດາພວກເຮົານີ້ນະ ພວກ ຄືຂ້າພະເຈົ້າເອງນີ້ນະ ໄດ້ ແປວ່າຄາວນັ້ນບ້ານເມືອງເຮົາບໍ່ຈະເລີນເຮືອງໃດ ແລະຕ້ອງໄດ້ເຂົ້າທະຫານ ບໍ່ຮູ້ຈັກງານນີ້ກໍໄດ້ເຂົ້າ ໄດ້ນຸ່ງເຄື່ອງຍ້ອນອັນນ່າ ລັດຖະບານເນາະ. ເຮົາຕ້ອງໄດ້ນຸ່ງເຄື່ອງ ຈົບງານແລ້ວເຂົ້າທະຫານ ໂອ້ ຜູ້ສາວກໍມັກແລ້ວບໍ. ມັນເປັນບ້ານນອກບ້ານນາ ຊາດມາຮອດພີ້ລືມຊະ ລືມຊະວ່າຕົວເອງນີ້ເຄີຍເປັນທະຫານ. ແມ່ນ. ເພິ່ນເອີ້ນມາໄດ້ 7 ປີນີ້ ຄະນະອັນສາມເຫຼົ່າທະຫານກ້າເອີ້ນມາເດີ ມາເດີພີ່ນ້ອງ ຮ່ວມກັນເດີ ເວົ້າທະຫານກ່ອນເນາະ. ຫາຜູ້ໜຶ່ງຊິມາເວົ້າ ຫາຜູ້ໜຶ່ງຊິມາປາກບໍ່ມີ ເຜີໆແລ້ວເວົ້າຍໍຢັນຕົນເອງ ແປວ່າທຳລາຍກຽດຕົວເອງໄດ້ນີ້. ຖືກຕ້ອງ. ທ່ານເວົ້າແລ້ວຖືກຕ້ອງຫຼາຍ. ຂ້າພະເຈົ້າກໍເປັນທະຫານເດ້ ກໍເວົ້າໃຫ້ຕົວຂ້າພະເຈົ້າເອງນີ້ ເພື່ອຢາກໃຫ້ເຮົາຕື່ນ. ດຽວນີ້ທ່ານ ດຣ. ຟາລີ ກໍຄືຄະນະສາມເຫຼົ່າທະຫານກ້າເຮົານີ້ ເພິ່ນປະກາດເປັ່ງໆມາຕັ້ງແຕ່ເດືອນປີແລ້ວນີ້ເນາະ ເດືອນ 11 2 ປີແລ້ວ ຈົນມາດຽວນີ້ ນີ້ຮອດປີໃໝ່ນີ້ກໍປີເດືອນ 2 ຂອງປີ 2023 ນີ້ ວ່າພວກເຮົາໄດ້ຮັບອຳນາດ ໄດ້ຮັບຄຳອະນຸຍາດຈາກສະພາຕ່ຳ ສະພາສູງ ຫຼືວ່າລັດຖະບານກາງຫຍັງ ຢູ່ໃນອາເມລິກາເນາະ ວ່າເຫັນດີໃຫ້ພວກເຮົາຍື່ນຄຳຮ້ອງວ່າເຮົາຢາກເປັນອັນນ່າ ລັດຖະບານທ້ອງຖິ່ນ ຈະຕັ້ງຂຶ້ນໃໝ່ຢູ່ໃນເມືອງອາເມລິການີ້ ເພິ່ນກໍໃຫ້ໃບອະນຸຍາດມາແລ້ວໄດ໋. ແລະເປັນຈັ່ງໃດ ຂ້າພະເຈົ້າກໍຟັງມາໄດ້ 3-4 ເດືອນ ບໍ່ມີເດ້ ບໍ່ມີວ່າຈະເປັນປະຊາຊົນທຳມະດາ ຫຼືວ່າເຈົ້ານາຍ ຫຼືວ່າ ແມ່ນ ອັນນ່າ ຂ້າລາຊະການ ຕຳຫຼວດ ທະຫານ ຫຼືວ່ານັກການຄ້າໂທເຂົ້າມາ ໂອ້ຍ ດຣ. ຟາລີເອີຍ ສະໝັກມັກແລ້ວເດ້ ອັນນີ້ແຫຼະ ມັນຖືກໃຈພໍ່ນີ້ແຫຼະ ມັນຖືກໃຈຂ້ານ້ອຍນີ້ ມັນຖືກໃຈນ້ອງຊີ້ ມັນບໍ່ມີ ຂ້ານ້ອຍຟັງມາໄດ້ນີ້ນະ. ອັນນີ້ຂໍອະນຸຍາດເວົ້າຊີ້ໄດ໋ ບໍ່ໃຫ້ເວົ້າຫຍັງຫຼາຍດອກ ໂທເຂົ້າມາມີແຕ່ເວົ້າແບບນີ້ແຫຼະ ໂອ້ຍ ດີໃຈເລີຍ. ເອົ້າ ຊິເຮັດແນວໃດ ອັນ ດຣ. ເອີຍ ກໍຕ້ອງຖາມ question ເຂົ້າໄປຕິ ອັນນີ້ນີ້ຕາມຂ້ານ້ອຍຟັງສຽງຂ້າງນອກ ໂອ້ຍ ມັນກໍເວົ້າເລື່ອງ negative ໃສ່ເບິດ ເຫັນບໍ່ລະ? ນີ້ບໍ່ ໝໍແກ້ວມາໄດ້ຍິນ ໝໍແກ້ວໄດ້ຍິນ ໂອ້ຍ ມັນ ກູກໍຫວານແຫຼະ ກູກິນນ້ຳອ້ອຍຫວານ ກິນໄປເລື້ອຍໆ ພວກບໍ່ຈັກທີບຄົນລາວ ເຫັນບໍ່? ອັນນີ້ແຫຼະ ດຣ. ຟາລີ ແກ້ວມັນກໍຢູ່ທາງເອົາຊັ້ນຕໍ່ລະ. ແມ່ນລະ. ມັນຊິໄປສົນຫຍັງຂອງເຮົາ ປະໃຫ້ເຂົາເບິດ. ອັນນີ້ເລື່ອງຈິງນີ້ ທ່ານ ດຣ. ຟາລີ ເວົ້າມາ. ຖືກ ຖືກ ທ່ານເວົ້າຖືກເບິດ. ຂອບໃຈ. ເລື່ອງຈິງນະ ຂອບໃຈ ເພາະວ່າເຂົາຢູ່ທາງຂາຍເດ້ ດິນລະໝົດ ບໍ່ແມ່ນດິນເຂົາ ສາວແກ້ວເດ້ ແມ່ນບໍ່ລະ? ເອີ ມັນຂາຍ ເຂົາໄດ້ມີເງິນໄປຊື້ເບິດ. ຊາວລາວນີ້ ອັນຜູ້ທີ່ເປັນອັນທະນະບັດ ເຂົາເຈົ້າຂັນທະນະບັດກະພໍແຕ່ໄດ້ເງິນຍັດໃສ່ຖົງແລ້ວ ໄປໜູໄປທ່ຽວ ໄປນັ້ນໄປຂອງມັນນັ້ນແຫຼະ. ມັນກໍມາຂີ້ຄຸຍ. ອັນນີ້ເຂົາເວົ້າຫຍອກໆນະ ວານຊືນນີ້ໂທຫາລູກຫຼານຢູ່ປະເທດລາວເດ້. ບໍ່ໄດ້ເວົ້າຫຼິ້ນນະ ໂທໄປຈັ່ງໃດ ລູກຫຼານເອີຍ ໃນເວລານີ້ນີ້ ປະເທດນອກກໍຄືລັດຖະບານອາເມລິກາ ຄືລັດຖະບານນານາຊາດນີ້ ຕັ້ງແຕ່ 40 ປີມານີ້ ເຂົາຊ່ອຍຄູ່ປີໄດ໋. ຂະໜາດອາເມລິກາເອງນີ້ 180 ພັນໂດລາປີໜຶ່ງ. ແລ້ວຄົນລາວມີ 7 ລ້ານຄົນ ມັນເຫຼືອເດ້ ຄັນແບ່ງໃຫ້ໝົດ 7 ລ້ານຄົນ ມັນເຫຼືອແລ້ວ 180 ລ້ານແນ່ນອນ. ເປັນຈັ່ງໃດພວກຫຼານໄດ້ຮັບບໍ່ ໄດ້ຮັບຫຍັງ ໄດ້ຍິນກິນບໍ່? ໂອ້ຍ ບໍ່ມີ. ໂອ້ຍ ຊິຖາມຊະລູກເອີຍວ່າ ຟ້າວມາຖາມອີກ ບາດນີ້ 2020 ເດ້ ພວກເຮົາໝົດໂລກນີ້ສົ່ງເຂົ້າໄປຈັກເທົ່າໃດຕັນ ພວກເຈົ້າໄດ້ບໍ່? ເມັດໜຶ່ງກໍບໍ່ໄດ້ ເຂົາວ່າເຮັດໃດພີ່ນ້ອງ. ອັນນີ້ ຖາມຄົນໃນເມືອງວຽງຈັນ ຂ້ານ້ອຍກໍຖາມເດ້ ຄົນບູດເດ້ ໝູ່ຢູ່ວຽງຈັນ ບູດ ສະຫວັນກໍບູດເດ້. ຖາມໄປ ບໍ່ ຂອງເຮົາບໍ່ໄດ້ຫຍັງຈັກຢ່າງເດ້. ຈັກຕັນເຂົາສົ່ງເຂົ້າໄປນີ້ ເຂົ້າໄປໃນ 2020 ນີ້ນະ. ແມ່ນລະ. ເອົາ ຄິດເບິ່ງດູ ພີ່ນ້ອງຄົນລາວຢູ່ໃສ ຫຼັບຫູຫຼັບຕາກັນຢູ່ໃສ ເປັນຫຍັງບໍ່ມາ ທາງນອກປະເທດກໍປະທ້ວງໄດ້ ເປັນຫຍັງ ຄັນຮູ້ຈັກແຫຼະ. ວ່າປະທ້ວງໃຫ້ລັດຖະບານອາເມລິກາຮູ້ໄດ້ ເອົາ ຄືວ່າທ່ານສົ່ງເຂົ້າໄປໂທລະຕັນໂຕນີ້ເຕີນ ມັນຄົນລາວບໍ່ໄດ້ຈັ່ງນີ້ ມັນເຮັດຈັ່ງໃດຈັ່ງຊີ້. ເຮົາກໍຢາກໃຫ້ອາເມລິກາຮູ້ເດ້ ອາເມລິກາກັນ ໂອ້ຍ ເຂົາເວົ້າແນວໃດກໍເຊື່ອມັນເດ້ ອາເມລິກາກັນ ເຂົາທຸກເຂົາຍາກ ສົ່ງໄປໃຫ້ໄດ້ຕິກໆ ເຮົາໃຈຢາກຂາດນຳອາເມລິກາ ລັດຖະບານ ຂໍເວົ້າຊີ້ຊະ ມັນແມ່ນໄດ໋ ພວກເຮົາຂໍຮ້ອງໄປ 40 ປາຍປີແລ້ວ ເຮັດການບ້ານການເມືອງຢູ່ໃນປະເທດເພິ່ນນີ້ ເອົາໄປມາຊິຈັບພວກອີກ ອາເມລິກາກໍດີ ຄົນລະຫຶນລະເທີ ເອົາ ແມ່ນຫຍັງ ມັນອາເມລິກາມັນພ້ອມກັບບູລິດບໍ່ດຽວນີ້ ມັນເປັນອັນໃດດຽວນີ້ ເຮົາລະຢູ່ຝ່າຍເພິ່ນ ເພິ່ນເອີ້ນມາ ເພິ່ນພາໃຫ້ເຮົາບ້ານແຕກສະແຫຼກຂາດ ກໍນຳກົ້ນເພິ່ນມານີ້ເນາະ ບັດເຮົາຂຶ້ນຕໍ່ສູ້ ຂຶ້ນຕໍ່ສູ້ ຄືວ່າເພິ່ນຊິພ້ອມໃດ ບັດຜ່ານມາວ່າຊິຈັບຫົວເຮົາ ເອົາ ມັນຫຍັງໃດເນາະ ລັດຖະບານນີ້ ອັນນັ້ນແຫຼະ ຂ້ານ້ອຍຢາກເວົ້າກັບ ດຣ. ຄອລີ ໃຫ້ມັນເຖິງໄດ໋ ດຣ. ເອີຍ ຕ້ອງຂຶ້ນຫາລັດຖະບານ ເວົ້າ ບໍ່ຕ້ອງຢ້ານ ເວົ້າໂລດ ຄັນວ່າບໍ່ມີຫຼາຍຄົນເປັນພະຍານ ຄົນລະກໍຊິໄປນຳດອກ ໄປເປັນພະຍານເວົ້ານີ້ ເວົ້າເລື່ອງມັນຈິງນີ້ນະ ວ່າຊັ້ນຊະ ໃຫ້ເຂົາຮູ້ໄດ້ ດຽວນີ້ແມ່ນຫຍັງ ອາເມລິກາໄປລ້ຽງ ຄືດຽວນີ້ແລ້ວນີ້ ເຕັມໝົດນີ້ ມາຢູ່ໃນປະເທດອາເມລິການີ້ໄດ໋ ຄອມມູນິດມາເຕັມເບິດ ແລ້ວພວກເຮົາຢາກ ເຮົາລົມກັບອັນຄະນະເພິ່ນຄືນາງແຂງວ່າ ຫ້ວຍ ເຮົາເຮັດແນວໃດຈະໄດ້ອຳນາດ ມັນໄດ້ໃຊ້ຈັບພວກອັນທີ່ມາເປັນລູກນ້ອງແກຢູ່ແຖວບ້ານເຮົານີ້ ມັນເອົາ ເຂົາເອົາມາແລ້ວໃດ ເປັນຫຍັງເຮົາບໍ່ກ້າເຮັດ? ທ່ານນາງແຂງວ່າ ເປັນໄປບໍ່ໄດ້ ເຮົາບໍ່ມີອຳນາດ ມັນເອົາ ບໍ່ມີ ເຮົາກໍຫາຂໍ້ມູນຂ້າງໃນວ່າພວກນີ້ມາຈາກແກວແທ້ ພວກນີ້ຮັບໃຊ້ແກວແທ້ ເຮົາໄດ້ຍິນຂ່າວຫຼາຍຄົນເວົ້າ ມື້ນີ້ກໍໄດ້ຍິນ ໂອ້ ໃນວັດໃດກໍແມ່ນວັດ ແມ່ນຄົນ ເປັນຄົນແກວໝົດ ເປັນຄູ່ແກວໝົດ ເພິ່ນວ່າ ເອົາ ຮູ້ຈັກປານນັ້ນຄືບໍ່ຈັບເຂົາ ແມ່ນບໍ່ລະ? ນີ້ນະ ເຮົາກໍອຸກໃຈນຳໝູ່ພີ່ນ້ອງຊາວລາວເຮົາ ເຮົາຟັງຂ່າວແຕ່ມື້ດ່າກັນໄດ໋ ອັນພວກພີ່ນ້ອງ ອັນຊາວພຸດນັ້ນດ່າວ່າ ອັນດ່າກັນຢູ່ຄູ່ຍາຊານ ດ່າແທ້ ມັນຊິມີປະໂຫຍດຈະໄປດ່າເຂົາຫຍັງ ຕ້ອງໄປຫາເຈົ້ານາຍອາເມລິກາພຸ້ນ ເອົາຂໍ້ມູນໄປພຸ້ນ ຄອມມູນິດຈະໄດ້ທ່ານເດີ ເຊັ່ນໃດ ແມ່ນບໍ່? ອັນນີ້ຂ້ານ້ອຍກໍຂໍວ່າສ່ຳນີ້ກໍເນາະ ມື້ໜ້າເຮົາຈະ ໂອເຄ ທ່ານ ຂໍຂອບໃຈຫຼາຍໆ ຂອງທ່ານເດີ ຂອບໃຈຫຼາຍໆ ຂອບໃຈ ບາຍບາຍ ເຈົ້າ ບາຍບາຍ ໂອເຄ ນີ້ແຫຼະພີ່ນ້ອງ ກະແຈ້ງດີເນາະ ທີ່ເພິ່ນໄດ້ອອກມາອະທິບາຍເລື່ອງຫຼາຍເລື່ອງວ່າຊັ້ນຊະ ແຕ່ຂ້າພະເຈົ້າຂໍຕັດເອົາຕອນທີ່ວ່າ ເປັນຫຍັງອາເມລິການີ້ຈຶ່ງປ່ອຍໃຫ້ຄອມມູນິດເຂົ້າມາໃນລາວມາກ ເຂົ້າມາໃນອາເມລິກາມາກມາຍ ໂດຍບໍ່ຈັບບໍ່ກຸມເຂົາເຈົ້າເນາະ. ອັນນີ້ເຮົາກໍຕ້ອງໃຫ້ເຂົ້າໃຈວ່າປະເທດອາເມລິກາເປັນປະເທດຟຣີດອມ ຟຣີດອມ ໃຜເຂົ້າມາກໍໄດ້ ຄອມມູນິດເຂົ້າມາກໍໄດ້ ຂໍພຽງແຕ່ວ່າຢ່າຝ່າຝືນກົດໝາຍຂອງສະຫະລັດອາເມລິກາ. ມີກົດໝາຍທ້ອງຖິ່ນ ແລະ ມີກົດໝາຍລັດຖະບານກາງ ຄື federal law ແລະກະ state law ເທົ່ານັ້ນ. ຖ້າວ່າພວກເຂົາບໍ່ທຳຫຍັງຜິດກົດໝາຍຂອງສະຫະລັດອາເມລິກາ ເຂົາກໍບໍ່ສາມາດຈະຈັບ ເຮົາກໍບໍ່ສາມາດຈັບເຂົາໄດ້ ແຕ່ເຮົາສາມາດຕໍ່ຕ້ານເຂົາໄດ້ ເຮົາສາມາດຜັກດັນເຂົາໄດ້ ເທົ່າທີ່ເຮົາຈະຜັກດັນໄດ້ ບໍ່ໃຫ້ເຂົາເຜີຍແຜ່ລັດທິຄອມມູນິດຢູ່ໃນອາເມລິກາ. ເຮົາສາມາດເຮັດໄດ້ ທຳໄດ້ ຄືພວກເຮົາເຄີຍເຮັດວຽກຮ່ວມກັນກັບທ່ານ ຂໍອະນຸຍາດບໍ່ເອີ່ຍຊື່ເພິ່ນ ທີ່ເພິ່ນໂທມາວັນໜຶ່ງນີ້ ກໍໄດ້ຮ່ວມກັນປະທ້ວງ ຕອນທູດລາວມາເຟຣສໂນນີ້ ກໍໄດ້ຮ່ວມກັນປະທ້ວງ ຈົນໄດ້ລົງຂັ້ນລົງໄມ້ລົງມືກັບພວກເຂົາເຈົ້າ ແລ້ວກໍມີຕຳຫຼວດມາເປັນອັນນ່າ ເອົາຫຼັກຖານ ພີ່ນ້ອງ ເຮົາເຮັດໄດ້ ວິທີການຕໍ່ຕ້ານ ຫຼືວ່າຂັບໄລ່ ຫຼືວ່າຕ້ານທານລັດທິຄອມມູນິດໄດ້ ເຮົາເຮັດໄດ້ໂຕນີ້ນະ ບໍ່ຜິດ. ສະນັ້ນຫັ້ນ ເຮົາເຮັດໄດ້ສ່ຳນີ້ເຮົາດີແລ້ວ. ຂໍຂອບໃຈຫຼາຍໆທີ່ມີແນວຄິດແບບນີ້ ພີ່ນ້ອງ. ເຮົາເຮັດໄດ້ ເຮົາຈະບໍ່ໃຫ້ອັນນັ້ນ ຄອມມູນິດນີ້ມາເຜີຍແຜ່ຢູ່ໃນສະຫະລັດອາເມລິກາ. ໂອເຄ ໃນເຟຣສໂນນີ້ ປັດຈຸບັນນີ້ ມັນກຳລັງຈະເລີ່ມຂຶ້ນມາຢູ່ໃນເຟຣສໂນນີ້ ເພື່ອຈະມາຕ້ານທານກັບພວກເຮົາ. ໂອເຄ ແລະ ຄົນຈຳພວກທີ່ຈະມາເຄື່ອນໄຫວ ເຜີຍແຜ່ລັດທິຄອມມູນິດຢູ່ໃນເຟຣສໂນນີ້ ກໍເປັນຄົນທີ່ຂ້າພະເຈົ້າຮູ້ຈັກທຸກຄົນເລີຍ ພີ່ນ້ອງ ຮູ້ຈັກທຸກຄົນເລີຍ. ແຕ່ໃນອີກບໍ່ນານ ໂອເຄ ອີກບໍ່ນານ ຖ້າຫາກວ່າມັນຮຸນແຮງກວ່ານີ້ ເຮົາຈະຕ້ອງໄດ້ປະເຊີນໜ້າກັນ. ໂອເຄ ເຮົາຕ້ອງໄດ້ປະເຊີນໜ້າກັນ ຈະເປັນພີ່ເປັນນ້ອງກໍຕາມ ເຮົາບໍ່ຈົ່ງແຫຼະ ຄັນວ່າເປັນຝ່າຍຄອມມູນິດແລ້ວ ຈະຕັດຂາດກັນໄປຄົນລະທາງໂລດ ພີ່ນ້ອງ ຈະເປັນພີ່ເປັນນ້ອງກັນບໍ່ໄດ້ ເພາະຄອມມູນິດເປັນລັດທິທີ່ຜິດກົດໝາຍສະເພາະພວກເຮົາ. ເຮົາຈະບໍ່ໃຫ້ມີຄອມມູນິດຢູ່ໃນອາເມລິກາ ຄອມມູນິດລາວ ແລະກໍບໍ່ໃຫ້ມີຄອມມູນິດຢູ່ໃນປະເທດລາວ. ນີ້ຄືການຕໍ່ສູ້ຂອງພວກເຮົາ. ສິ່ງທີ່ວ່າອາເມລິກາທີ່ສົ່ງເຂົ້າໄປໃຫ້ ສົ່ງນັ້ນໄປໃຫ້ໃນຕອນນັ້ນ ໃນເທີມຂອງທ່ານ President Trump ນັ້ນ ແມ່ນຂ້າພະເຈົ້າເອງເປັນຜູ້ຂຽນຄຳຮ້ອງເຂົ້າໄປຫາທ່ານ President Trump ແລະ ໄປຫາອັນນ່າ ອັກຄະລັດຖະທູດອາເມລິກັນຢູ່ໃນປະຈຳລາວ ນາງໄດອານານັ້ນ ວ່າໃນບໍ່ໃຫ້ຂໍເງິນ ບໍ່ໃຫ້ຮັບເອົາເງິນແຄຊ ຫຼືວ່າເງິນສົດ ເຂົ້າໄປຊ່ວຍລັດຖະບານລາວ ເພາະມັນເປັນການ corruption ມັນເປັນການສໍ້ໂກງ. ແລະ ຂ້າພະເຈົ້າກໍໄດ້ ຕອນນັ້ນຂ້າພະເຈົ້າໃກ້ຊິດກັບ staff ຫຼືວ່າອັນນັ້ນ ຄົນທີ່ທຳງານລວມໃນອອບຟິດຂອງຜູ້ຕາງໜ້າຂອງອັນນ່າ ເຂົາຮ້ອງ staffer ຜູ້ຕາງໜ້າຂອງທ່ານ President Trump ນີ້ ຂ້າພະເຈົ້າໃກ້ຊິດປະຊຸມຮອດຍັງຄືນນີ້ 1 ໂມງ 2 ໂມງເຊົ້າ ຂ້າພະເຈົ້າກໍໄດ້ຮັບໂທລະສັບ ກໍໄດ້ລຸກຂຶ້ນມາຄຸຍກັບເພິ່ນ ກໍກ່ຽວກັບການປາບປາມຄອມມູນິດນີ້ແຫຼະພີ່ນ້ອງ. Trump ຈຶ່ງຕັດບັດເຈັດ ຕັດເບິດບັດເຈັດເຂົ້າໄປໃນປະເທດລາວໃນຕອນນັ້ນ ຈຶ່ງໄດ້ສົ່ງເຂົ້າ ສົ່ງມຸ້ງ ສົ່ງຫຍັງໄປໃຫ້ຕາງເຂົ້າ ເພາະວ່າຄິດວ່າຂອງຈຳນວນນີ້ນີ້ມັນຈະລັກບໍ່ໄດ້ ຄິດວ່າມັນຈະລັກບໍ່ໄດ້ພີ່ນ້ອງ. ກໍຄືທ່ານເວົ້າມານີ້ແຫຼະ ມັນບໍ່ເຖິງມືປະຊາຊົນແມ້ຕັ້ງແຕ່ເຂົ້າເມັດໜຶ່ງ ເຂົາລັກກັນໄດ້ຈັ່ງໃດ? ທ່ານຄິດເບິ່ງວ່າເຂົາລັກກັນໄດ້ຈັ່ງໃດ? ນັ້ນຄືຄວາມສະຫຼາດຂອງເຂົາ. ໂອເຄ ແລະ ລາວນອກຂອງພວກເຮົານີ້ ທີ່ອອກມາຕໍ່ຕ້ານເຂົາ ມາປະຈານເຂົາທຸກວັນນີ້ ວ່າເຂົາໂງ່ ແຕ່ເຂົາຫາກສະຫຼາດກ່ອນ ເຂົາສາມາດເອົາທຸກສິ່ງທຸກຢ່າງທີ່ຂອງສະຫະປະຊາຊາດນີ້ໄປເປັນຂອງເຂົາໄດ້ ບໍ່ເຖິງມືປະຊາຊົນ. ອັນນີ້ເຮົາກໍຕ້ອງສົມທຽບກັນໃຫ້ຮູ້ຈັກວ່າ ແມ່ນໃຜໂງ່ກ່ອນໃຜ ແມ່ນໃຜສະຫຼາດກ່ອນໃຜ. ທະຫານກ້າບໍ່ກ່ຽວກັບເລື່ອງນີ້ ທະຫານກ້າກ່ຽວກັບແຕ່ສັນຍາເທົ່ານັ້ນ. ເຮັດຈັ່ງໃດປະຊາຊົນນີ້ຊິເຂົ້າໃຈພວກເຮົາ ວ່າພວກເຮົານີ້ຢູ່ອອກມາຖືກຕ້ອງຕາມກົດໝາຍລະ. ໃນໜ້າຈໍຂ້າພະເຈົ້າກໍຂຽນໄວ້ ທຸກຢ່າງແຈ້ງຂາວດີພີ່ນ້ອງ ແຈ້ງຂາວດີ. ຖ້າພວກທ່ານ ແມ້ແຕ່ລັດຖະບານປະເທດລາວນັ້ນ ໃນສະພາຕ່ຳສະພາສູງ ຜູ້ແທນລາຊະດອນ ເຈົ້າເມືອງເຈົ້າແຂວງບໍ ສາມາດລວມຕົວກັນເຂົ້າເປັນຂະບວນການ ແລະ ຂັບໄລ່ອຳນາດຂອງພັກ ແລະ ລັດ ຂັບໄລ່ພັກ ຂັບໄລ່ລັດຖະບານອອກຈາກອຳນາດການປົກຄອງ ແລະ ນຳເອົາສັນຍາວຽງຈັນວັນທີ 21 ກຸມພານີ້ ຂຶ້ນມາຍື່ນຕົວ ມາເບີກທາງໃຫ້ໂລກເຂົາຮັບຮູ້. ສະຫະປະຊາຊາດເຕັມຢູ່ໃນປະເທດລາວນັ້ນ ອົງການສະຫະປະຊາຊາດ ແລະ ອັກຄະລັດຖະທູດອາເມລິກັນປະຈຳລາວກໍຢູ່ໃນລາວນັ້ນ. ຖ້າພວກທ່ານອອກມາຍື່ນຕົວກັບທະຫານກ້າຍື່ນຕົວນີ້ ເຮົາບໍ່ໄດ້ລໍຖ້າຮອດ 2025 ພີ່ນ້ອງ. ໂອເຄ ເຮົາບໍ່ໄດ້ລໍຖ້າຮອດ 2025 ທະຫານກ້າຈະເປັນຜູ້ຮັບຜິດຊອບເຫດການຕ່າງໆທີ່ເກີດຂຶ້ນຢູ່ໃນປະເທດລາວ. ຖ້າຫາກເວົ້າເລື່ອງສັນຍາໂຄງການ 18 ຂໍ້ວຽງຈັນວັນທີ 11 ກຸມພາ 1973 ເຮົາຈະແກ້ໄຂບັນຫາເລື່ອງນີ້ດ້ວຍຕົວເຮົາເອງພີ່ນ້ອງ. ສະບາຍດີເອື້ອຍ. ສະບາຍດີ ສະບາຍດີ. ກໍຂໍຖາມສະບາຍດີສະມາຊິກສຳລັບທະຫານກ້າທຸກໆທ່ານເນາະ. ເຈົ້າ. ກະຈວນເວລາແລ້ວເນາະ. ເຈົ້າ ເຈົ້າ. ເອົາ ຂໍຖາມສະບາຍດີຜູ້ທີ່ຂໍແທງກ່ອນເນາະ ທັງສອງທ່ານ. ກໍຖືວ່າໜັກແໜ້ນດີເນາະ ທີ່ວ່າ ຖ້າວ່າມີເກີດຂຶ້ນອີກເນາະ ທີ່ວ່າພັກຂອງຄອມມິວນິດມາເຄື່ອນໄຫວຢູ່ໃນອາເມລິກາ ກໍຈະເຈີກັນອີກ ແລ້ວກໍຂໍຂອບໃຈຜູ້ຂ້າຜູ້ໜຶ່ງຢູ່ໃນຫັ້ນ ເຈີແທ້ ທີ່ຕອນມີລົງໄມ້ລົງມືກັນເນາະ ກໍຖືວ່າແມ່ທັບໃຈເດັດຂະໜາດ. ແຕ່ຜູ້ຂ້າໄປບໍ່ທັນເນາະ ຖ້າໄປທັນກໍອາດຈະຮ່ວມມືກັນອີກ. ກໍຖືວ່າແມ່ທັບນັ້ນໃຈເດັດ ແລ້ວກໍແຂງແກ່ງຂະໜາດ. ກະຖ້າມີເທື່ອໜ້າຄົງຈະໄດ້ຮ່ວມງານກັນອີກເນາະ ແມ່ທັບທັງຕ່າງເມືອງເນາະ. ກະດີອົກດີໃຈທີ່ວ່າໄດ້ໂທເຂົ້າມາ ກໍຂໍຂອບໃຈເນາະ. ນີ້ແຫຼະຄວາມຈິງ ຖ້າມີການເຄື່ອນໄຫວອີກ ເຂົາບໍ່ມີສິດເທົ່າທຽມເຮົາດອກ ແຕ່ເຂົາເປັນຫຍັງເຂົາຈັ່ງດ້ານ ຢາກເຮັດ ເພື່ອເຂົາຢາກໃຫ້ຄົນທີ່ງົມງາຍ ແລະ ນັກຕໍ່ສູ້ ຫຼື ທຸກຂະບວນການ ກໍອາດຈະມີຢູ່ເບື້ອງຫຼັງຂອງເຂົາ ທີ່ເຂົາຈະກ້າເຮັດໄດ້ ແລະ ເຂົາຕ້ອງມີ ຄືວ່າສະໝອງເຂົາເສື່ອມ ເຂົາບໍ່ມີສິດຢູ່ໃນອາເມລິກາທີ່ວ່າມາເຄື່ອນໄຫວ ເຖິງຈະເປັນອຸປະຍົກກໍຢ່າ ຖ້າມີການ ເປັນໃຈຂອງ ສປປ ລາວ ຫຼື ພວກສັດເດຍລະສານເຫຼົ່ານັ້ນ. ເຮົານັກຕໍ່ສູ້ ຫຼືວ່າທຸກຂະບວນການນັກຕໍ່ສູ້ ເຮົາມີສິດກວ່າເຂົາ. ເຂົາຢາກຮູ້ວ່າຄົນລາວຂອງເຮົາຢູ່ໃນອາເມລິການີ້ ໜັກແໜ້ນແທ້ບໍ່ໃນການຕໍ່ສູ້? ຕໍ່ສູ້ຈິງບໍ່ ຫຼືວ່າປອມ? ທີ່ຜ່ານມາຫຼາຍຂະບວນການຢູ່ໃນອຳນາດຂອງເຂົາ ແລ້ວເຂົາຢາກຮູ້ວ່າສາມເຫຼົ່າທະຫານກ້ານີ້ເດັດດ່ຽວບໍ່? ຈິງບໍ່? ເຂົາບໍ່ເຄີຍເຫັນແລ້ວເນາະເທື່ອໜຶ່ງ. ສາມເຫຼົ່າທະຫານກ້າ ແລ້ວກະແມ່ທັບຕ່າງເມືອງ ຫຼາຍໆທ່ານ ທີ່ວ່າຮ່ວມມືກັນຕໍ່ຕ້ານອຳນາດຂອງສັດເດຍລະສານ ທີ່ຈະມາປູກຝັງໃຫ້ຄົນລາວຂອງເຮົາຮ່ວມມື ຫຼື ຫຼົງໄຫຼ. ພີ່ນ້ອງຄົນລາວເຮົາໃຫ້ເຂົ້າໃຈວ່າ ເຮົາຢູ່ເມກາ ພວກທ່ານບໍ່ມີອຳນາດພໍທີ່ຈະໄປເປັນເຈົ້າແຂວງເຈົ້າເມືອງ ຫຼື ເປັນປະທານຢູ່ໃນປະເທດ ສປປ ລາວ ເພາະວ່າການຕົວະຕົ້ມຂອງມັນ ມັນຕົວະຢູ່ປະເທດຂອງລາວນີ້ ເມື່ອຍແລ້ວ ມັນຢາກອອກມາ ຍັງເບິ່ງວ່າຄົນລາວທີ່ໜີຈາກປະເທດມາ ເບື້ອງເມື່ອກ່ອນວ່າກຽດຊັງ ສປປ ລາວ ຫຼືວ່າຄອມມິວນິດ ຈະເປັນຄົນແຂງແກ່ງ ແລະ ຊື່ສັດຕໍ່ເຊື້ອຊາດຂອງຕົວເອງບໍ່? ຖ້າໃຜຫຼົງຄົນນັ້ນກໍຈິດໃຈບໍ່ແຂງພໍ ແລ້ວຫຼົງໃນອຳນາດ ເປັນຄົນລະໂມບໂລບມາກ. ຖ້າເຮົາຊື່ສັດຢູ່ໃນຊາດຂອງເຮົາ ຫຼື ເຮົາເປັນນັກຕໍ່ສູ້ທີ່ຕ້ອງການໃຫ້ປະເທດຂອງລາວເຮົາກັບມາເປັນເສລີປະຊາທິປະໄຕເໝືອນກ່ອນ, ເຮົາກໍຕ້ອງແຂງແກ່ງ. ແມ້ແຕ່ມັນຈະເວົ້າແບບໃດກໍຕາມ, ເຮົາຕ້ອງເຮັດໃຫ້ມັນຮູ້, ເຮັດໃຫ້ພວກສັດເດຍລະສານ ຫຼື ໝາພານຂອງມັນຮູ້ວ່າ ເຮົາບໍ່ໄດ້ກົ້ມຫົວໃຫ້ພວກກະບົດຊາດ, ພວກເນລະຄຸນຊາດ. ຖ້າເຮົາຖະຫຼຳໄປ, ແນ່ນອນຄົນນັ້ນຄືຄົນກະບົດຊາດ ແລະ ເນລະຄຸນຊາດຂອງຕົນເອງ ທີ່ໄປຮ່ວມມືກັບສັດເດຍລະສານ ຄື ສປປ ລາວ ທີ່ມັນມາເຄື່ອນໄຫວ. ນັ້ນແຫຼະ ພີ່ນ້ອງຄົນລາວເຮົາໃຫ້ເຂົ້າໃຈ, ຖ້າເຮົາຫຼົງເມື່ອໃດ, ເມື່ອນັ້ນຄົນລາວເຮົາຈະປະຈານກັນເອງ ຫຼື ທຸກໆປະເທດຈະປະຈານເຊື້ອຊາດຂອງລາວເຮົາ ທີ່ຍັງໄປເປັນໃຈຜູ້ທີ່ມັນຂ້າເຊື້ອຊາດຂອງເຮົາ ແລະ ເປັນໃຈຂອງຫວຽດນາມເໜືອທີ່ມັນລ້າງຜານ ທີ່ມັນຂ້າພໍ່ແມ່ພີ່ນ້ອງ ແລະ ເອົາຄົນປ່ຽນຄົນ. ເຮົາຄົນລາວເຮົາໜີ ມັນເອົາຄົນຫວຽດມັນເຂົ້າມາ. ແມ່ນລະ. ນີ້ຄົນລາວເຮົາຍັງຈະໄປຫຼົງໄຫຼໃນອຳນາດຂອງມັນ ຢູ່ໃນຂະບວນການອັນຕ່ຳຊ້າຂອງມັນ, ມັນຈະລົດຄວາມເປັນຄົນຂອງພວກທ່ານລົງໄປທຽບເທົ່າກັບສັດໂຕໜຶ່ງ. ຂໍໂທດ ຖ້າວ່າພວກທ່ານຖະຫຼຳໄປເພື່ອຂາຍຊາດ ແລະ ຂາຍເຊື້ອຊາດຂອງຕົນເອງ, ຂາຍກຽດ ແລະ ສັກສີຂອງຄວາມເປັນລາວຂອງຕົນເອງ ໃຫ້ສັດເດຍລະສານ, ກົ້ມຫົວໃຫ້ສັດຕູ, ຜູ້ນັ້ນຄືເນລະຄຸນຊາດ. ພີ່ນ້ອງຄົນລາວເຮົາ, ທ່ານທີ່ໂທເຂົ້າມາກໍບອກຢູ່ແລ້ວ, ປະເທດຂອງລາວເຮົາປາກບໍ່ໄດ້ເນາະ. ຄັນວ່າຄວາມເວົ້າຂອງຜູ້ຂ້າ, ແຕ່ເງິນ ຫຼື ການຊ່ວຍເຫຼືອຕ່າງໆກໍບໍ່ໄດ້. ຫຼາຍຄົນກໍເວົ້າ, ຂະໜາດອາເມລິກາ ຫຼືວ່າຢາເອົາໄປສັກໂຄວິດນະ ມັນຂາຍທາງອື່ນ ແລະ ໄປຕົວະປະຊາຊົນເບື້ອງນອກວ່າສີດບໍ່ໄດ້, ສັກບໍ່ໄດ້, ຢາອາເມລິກາຕົວນີ້ນີ້ ເປັນຢາທີ່ວ່າເຮັດໃຫ້ຄົນລາວເຮົາຕາຍ. ເພາະວ່າເປັນຢາທີ່ວ່າບໍ່ດີ ອາເມລິກາສົ່ງມາໃຫ້. ປະຊາຊົນຄົນລາວກໍຢ້ານຕາຍ. ບາງຄົນກໍໄປສັກຢາຈີນ ສັກຢາຫວຽດ ແລະ ຢາໂຕນັ້ນກໍສົ່ງເຂົ້າໄປຫວຽດນາມເໜືອ. ຫຼາຍຄົນກໍເວົ້າ ແຕ່ເຂົາເວົ້າຫຼາຍກໍບໍ່ໄດ້. ມີແຕ່ວ່າທຸກຄົນບໍ່ໄດ້ສັກຢາທີ່ວ່າອາເມລິກາສົ່ງໄປ. ພະນັກງານໃຫຍ່ມັນບອກວ່າ ຢານີ້ເປັນຢາບໍ່ດີ ເປັນຢາຂ້າຄົນ ຂອງອາເມລິກາສົ່ງມາໃຫ້ ເອົາໄປຖິ້ມເບິດ. ບໍ່ໄດ້ແທ້ສົ່ງເຂົ້າຫວຽດນາມເໜືອ. ພະນັກງານນ້ອຍຮູ້ ແຕ່ກໍເວົ້າຫຍັງບໍ່ໄດ້. ນີ້ແຫຼະຄົນລາວເຮົາ ຖ້າພວກທ່ານຍັງຖະຫຼຳ ກໍສະແດງວ່າເປັນຄົນຂາຍຊາດ ແລະ ກະບົດຊາດຂອງຕົນເອງ. ຢ່າຖະຫຼຳໄປນຳພວກສັດເດຍລະສານ ເຖິງມັນຈະຂຶ້ນມາ ແລະ ໃຫ້ຍົດຖາບັນດາສັກເຮົາສູງຂະໜາດໃດກໍຕາມ, ນັ້ນແຫຼະຄືກົນລວງຂອງມັນ. ພີ່ນ້ອງຄົນລາວເຮົາເນາະ ແມ່ນ ນະ ແມ່ນ ມີອຸປະສັກທຸກຢ່າງ. ກະຂໍປະກອບສ່ວນນຳສ່ຳນີ້ ຂໍສະບາຍດີ. ເຈົ້າ ເອົາ ຂອບໃຈນຳເອື້ອຍບົວແດງຫຼາຍໆ. ນີ້ແຫຼະພີ່ນ້ອງ ເຮົາຈຶ່ງອອກມາເຜີຍແຜ່ນະໂຍບາຍການຕໍ່ຕ້ານລັດທິຄອມມູນິດຢູ່ໃນສະຫະລັດອາເມລິກາ ແລະ ການຂັບໄລ່ແກວອຳນາດຂອງຄອມມູນິດແກວ ແລະ ອຳນາດຂອງພວກກະບົດຊາດຂອງຄອມມູນິດລາວນີ້ອອກຈາກອຳນາດການປົກຄອງ. ເຮົາບໍ່ໄດ້ເວົ້າກັນຫຼິ້ນ ພີ່ນ້ອງທັງຫຼາຍ, ເຮົາບໍ່ໄດ້ເວົ້າກັນຫຼິ້ນ. ທະຫານກ້າບໍ່ໄດ້ເວົ້າຫຼິ້ນ, ນັບແຕ່ມື້ອອກມາ ທະຫານກ້າເອົາຈິງ, ທະຫານກ້າເອົາຈິງ, ເອົາກົດໝາຍມາມັດກັນ, ເອົາກົດໝາຍມາວັດກັນ. ກົດໝາຍຂອງ ສປປ ລາວ, ກົດໝາຍຂອງລາຊະອານາຈັກລາວ ເອົາມາວັດກັນວ່າແມ່ນໃຜຖືກ ແມ່ນໃຜຜິດ. ເຮົາພະຍາຍາມມານີ້ 7 ປີລະ ຈາກລັດຖະບານລາຊະອານາຈັກລາວນີ້ 7 ປີລະພີ່ນ້ອງ, ແຕ່ລັດຖະບານ ສປປ ລາວ ບໍ່ຍອມປະເຊີນໜ້າກັບທະຫານກ້າ ພີ່ນ້ອງ. ເຈົ້າ ຂໍເຊີນເລີຍທ່ານແມ່ໂຂງ. ຂໍຂອບອົກຂອບໃຈທ່ານ ດຣ. ຟອນລີ ເນາະ. ເອົາ ຂໍເຂົ້າອີກຈັກ 2-3 ນາທີກ່ອນຊິຈົບລາຍການມື້ນີ້ເນາະ. ເຈົ້າ. ກໍຂໍຂອບອົກຂອບໃຈທ່ານທີ່ໂທເຂົ້າມາມື້ກີ້ນີ້ເນາະ. ກໍບໍ່ຂໍເອີ່ຍຊື່ເອີ່ຍນາມມັນ ກໍຂໍຂອບໃຈຍາເອື້ອຍແມ່ມົດແດງທີ່ໂທເຂົ້າມາມື້ກີ້ນີ້ ກໍມາຖະແຫຼງການຮ່ວມກັບ ດຣ. ຟອນລີ ກໍຂໍຂອບອົກຂອບໃຈທ່ານທັງສອງຫຼາຍໆເນາະ. ເທື່ອໜ້າກໍເຂົ້າມາອີກ ກໍສະໜັບສະໜູນເຕັມທີ່ ແລ້ວກໍບໍ່ມີຫຍັງດອກ. ມື້ນີ້ກໍຂໍຂອບອົກຂອບໃຈທ່ານທີ່ສະດັບຮັບຟັງຢູ່ ກໍຂໍໃຫ້ເປັນກຳລັງໃຈ ຂ້າພະເຈົ້າແມ່ໂຂງ ສີສັດຕະນາກ ກໍຂໍໃຫ້ເປັນກຳລັງໃຈໃຫ້ທຸກໆຄົນ ທຸກໆທ່ານ ໃຫ້ມີກຳລັງໃຈ ແລ້ວກໍໂຫວດເຂົ້າມາຊ່ອຍສາມເຫຼົ່າທະຫານກ້າ. ນັ້ນຄືສາມເຫຼົ່າທະຫານກ້າຕ້ອງການເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈໃນຄ່ຳຄືນມື້ແລງນີ້ ກໍຂໍຂອບໃຈທ່ານ ດຣ. ຟອນລີ ເອົາຫຼາຍໆ. ເອົາ ບາຍບາຍ. ຂອບໃຈນຳທ່ານແມ່ໂຂງ ສີສັດຕະນາກ ຂອບໃຈຫຼາຍໆທ່ານ ທີ່ເປັນຊ່ອຍປາກຊ່ອຍເວົ້າໃຫ້ເນາະ. ແຕ່ໃດກໍຕາມພີ່ນ້ອງ ກ່ອນຈະຈາກກັນໄປໃນຄ່ຳຄືນມື້ນີ້ ກໍຢາກຈະຂໍຝາກຝັງເນາະ ໄປເຖິງພີ່ນ້ອງຊາວລາວຂອງພວກເຮົາທຸກຄົນນັ້ນລະ, ຊາວໜຸ່ມລາວຂອງພວກເຮົາກໍຄືກັນ. ແກ ອີກບໍ່ນານພີ່ນ້ອງ ອີກບໍ່ນານ ບໍ່ນານເກີນລໍ ເຮົາຈະມີຊາວໜຸ່ມລາວຂອງພວກເຮົາເນາະ ຈະອອກມາຢູ່ໃນນາມເຂົາຮ້ອງພອດແຄສ ແກ ແຕ່ບໍ່ໄດ້ຢູ່ໃນມາລິມາ ຢູ່ໃນລະບົບຂອງໂຊຊຽວມີເດຍ ເຊິ່ງຈະເປັນການຈັດແຈງຈາກ ຈັດຂຶ້ນຈາກສາມເຫຼົ່າທະຫານກ້າເນາະ ໃນເຍົາວະຊົນລຸ້ນໃໝ່ New Generation ຈະອອກມາຊ່ອຍລຸ້ນ First Generation ນີ້ ໃນການຟື້ນຟູຊາດລາວຂອງພວກເຮົາ ເປັນພາສາອັງກິດ ຈະເວົ້າກັນເປັນພາສາອັງກິດເນາະ ໃນຂັ້ນຕໍ່ໄປເນາະ. ອັນນີ້ກໍຢາກໃຫ້ທຸກທ່ານທີ່ເປັນສະມາຊິກຂອງທະຫານກ້າແລ້ວ ໃຫ້ລອງຄິດ ແລ້ວກະດຶງດູດເອົາລູກເຕົ້າຂອງທ່ານເອງນັ້ນ ເຂົ້າມາລວມຢູ່ໃນພອດແຄສໂຕນີ້. ໂອເຄ ຖ້າທ່ານໃດພ້ອມຢາກຈະເອົາລູກເອົາເຕົ້າເຂົ້າມາເປັນ ເຂົ້າມາລວມໃນຂະບວນການການເມືອງຂອງທະຫານກ້ານີ້ເນາະ ກໍໃຫ້ສົ່ງລາຍຊື່ ແລະ ເລກໂທລະສັບຂຶ້ນມາໃຫ້ຂ້າພະເຈົ້າ ທາງອີເມວກໍໄດ້. ລູກຫຼານເຂົາເຈົ້າເຮັດເປັນ ບອກລູກ ບອກຫຼານ ບອກວ່າ ເອີ ເຂົ້າໄປໃນເວັບໄຊຂອງທະຫານກ້ານີ້ເດີລູກເອີ ຫຼານເດີ loyalLao.org ນັ້ນ ແລ້ວຕິດຕໍ່ໄປຫາເພິ່ນ ແກ ແລ້ວເຂົາກໍຕິດຕໍ່ມາທາງອີເມວໂລດ ບໍ່ຕ້ອງຫາເລກໂທລະສັບ ບໍ່ຕ້ອງຫາຫຍັງຍາກເນາະ. ທະຫານກ້າເຮົາມີແຜນການເດີນໜ້າຊອກເອົາ New Generation ຂຶ້ນມາເປັນຜູ້ນຳໃນອະນາຄົດ ພີ່ນ້ອງ. ບໍ່ແມ່ນຂ້າພະເຈົ້າ ບໍ່ແມ່ນທ່ານນັນແທງ ຫຼືວ່າບໍ່ແມ່ນທ່ານໃດທ່ານໜຶ່ງທີ່ຢູ່ໃນຂະບວນການໃນປັດຈຸບັນນີ້. ຂ້າພະເຈົ້າເຄີຍບອກ ເຄີຍເວົ້າ ເຄີຍວ່າມາຫຼາຍຕະຫຼອດວ່າ ຜູ້ນຳຂອງປະເທດຊາດໃນອະນາຄົດນັ້ນ ຄືຄົນລຸ້ນໃໝ່. ທະຫານກ້າບໍ່ໄດ້ອອກມາເພື່ອຢາກຈະອວດອຳນາດ ຫຼືວ່າຢາກຈະກຳອຳນາດ ຫຼືວ່າຢາກຈະແຜງລິດ ໂນ. ທະຫານກ້າອອກມາເພື່ອຢາກຈະເຜີຍແຜ່ນະໂຍບາຍຂອງຄວາມເປັນຊາດໃຫ້ແກ່ New Generation ນະ ຂຶ້ນມາຮັບຊ່ວງຕໍ່ ເພື່ອຈະໄດ້ເຂົ້າໄປຊ່ວຍກັນແກ້ໄຂບັນຫາຂອງລາວທີ່ມັນເກີດຂຶ້ນມາ 40 ກວ່າປີນີ້ ໃຫ້ມັນຈະ ໃຫ້ມັນເຄລຍ. ແກ້ວກໍຕ້ອງຂັບໄລ່ມັນອອກໄປ ເພາະມັນບໍ່ໄດ້ມີອຳນາດຢູ່ໃນປະເທດລາວ. ພວກກະບົດຊາດຂອງ ສປປ ລາວ ໃນປັດຈຸບັນນີ້ ມັນກໍບໍ່ໄດ້ປະກາດກັບສານໂລກວ່າມັນເປັນລັດຖະບານຖືກຕ້ອງຕາມກົດໝາຍ. ເຮົາທ້າທາຍກັນມານີ້ຕັ້ງແຕ່ 2016 ຈົນຮອດປີ 2023 ແລ້ວ ມັນກໍຍັງບໍ່ກ້າຂຶ້ນໄປຕໍ່ສູ້ກັນຢູ່ໃນສານໂລກວ່າມັນໄດ້ລັດຖະບານມາຖືກຕ້ອງຕາມກົດໝາຍ. ໂນ ມັນບໍ່ກ້າ ສະແດງວ່າມັນຜິດຢູ່ແລ້ວພີ່ນ້ອງ. ດັ່ງນັ້ນ ຖ້າເຮົາບໍ່ເລັ່ງ ເຮົາບໍ່ລັດ ເຮົາບໍ່ຟ້າວຮີບຮ້ອນນີ້ ພວກນີ້ມັນຈະຫຼຸດໄປ. ໂອເຄ ມັນຈະຫຼຸດໄປ. ສະນັ້ນແລ້ວ ເຮົາຈະໄດ້ລູກໄດ້ຫຼານຂອງພວກເຮົານີ້ເຂົ້າມາຊ່ວຍກັນເນາະ ຊ່ວຍກັນ. ຖ້າໃຜມີລູກຫຼານຕົວເອງຢາກຈະເຂົ້າມາຮ່ວມໃນຂະບວນການຂອງທະຫານກ້ານີ້ເນາະ ກໍໃຫ້ສົ່ງຂໍ້ມູນເຂົ້າມາ ແລະ ຂ້າພະເຈົ້າເອງ ຫຼືວ່າໃນທີມງານຂອງ New Generation ນັ້ນ ເພິ່ນຈະຕິດຕໍ່ໄປເນາະ. ຖ້າບາງທ່ານຈະເວົ້າພາສາລາວບໍ່ລະອຽດ ບໍ່ແຈ້ງ ກໍຈະແມ່ນໃຊ້ຄົນ New Generation ເຂົ້າໄປລົມກັນຄຸຍກັນ ແລະ ຈະອອກມາຢູ່ໃນພອດແຄສເປັນພາສາອັງກິດ ເພື່ອຈະເຜີຍແຜ່ນະໂຍບາຍນີ້ໄປທົ່ວໂລກພີ່ນ້ອງ ໃນການທວງສັນຍາຂອງຄວາມເປັນລາວເນາະ. ເອົາ ໃນຄ່ຳຄືນມື້ນີ້ ຂ້າພະເຈົ້າເອງກໍພ້ອມດ້ວຍທ່ານແມ່ໂຂງ ເອື້ອຍມົດແດງ ແລະກໍທ່ານຜູ້ອາວຸໂສທີ່ໂທເຂົ້າມານີ້ເນາະ. ຄັບ ມື້ໜ້າຂ້າພະເຈົ້າຈຶ່ງຈະເອົາຊື່ເພິ່ນອອກລາຍການເນາະ. ກໍຂໍລາກັນໄປໃນຄ່ຳຄືນມື້ນີ້ ພົບກັນໃໝ່ໃນອາທິດຕໍ່ໄປເນາະ. ຂໍຂອບໃຈກ່ອນ.